ສະບາຍດີ, ນີ້ແມ່ນລາຍການເບິ່ງເສດຖະກິດລາວ. ຂ້າພະເຈົ້າ ມານະ ສຸທິຈັກ ເປັນຜູ້ດຳເນີນລາຍການທີ່ຈະພາໃຫ້ທ່ານໄດ້ຮູ້ເຫັນ ແລະ ເຂົ້າໃຈບັນຫາເສດຖະກິດຂອງລາວ ຈາກຫຼາຍແງ່ ຫຼາຍແຈ ຫຼາຍມຸມ ແລະ ຫຼາຍທ້ອງຖິ່ນ. ເທື່ອນີ້ຂ້າພະເຈົ້າຈະພາທ່ານໄປເບິ່ງເສດຖະກິດຂອງແຂວງສາລະວັນຢູ່ທາງພາກໃຕ້ຂອງລາວ ແລະ ພິເສດສຳລັບການເບິ່ງເສດຖະກິດລາວໃນເທື່ອນີ້ ແມ່ນຂ້າພະເຈົ້າໄດ້ຮັບກຽດພິເສດສຳພາດທ່ານເຈົ້າແຂວງສາລະວັນ ທ່ານ ສີສຸວັນ ວົງຈອມສີ ເພື່ອໄດ້ຮຽນຮູ້ ແລະ ເຂົ້າໃຈບັນຫາຄວາມເປັນມາ, ສະພາບປັດຈຸບັນ, ບັນຫາທ້າທາຍໃນການພັດທະນາ ແລະ ທິດທາງການພັດທະນາເສດຖະກິດຂອງແຂວງຂອງເພິ່ນ. ສະບາຍດີທ່ານເຈົ້າແຂວງ. ເຈົ້າ ສະບາຍດີ. ກ່ອນອື່ນຂ້າພະເຈົ້າຢາກຂອບໃຈທ່ານເຈົ້າແຂວງຫຼາຍໆ ທີ່ແບ່ງເວລາມາສຳພາດກັບຂ້າພະເຈົ້າ. ເຈົ້າ. ແຂວງສາລະວັນນີ້ມີສິ່ງທີ່ເປັນທີ່ໜ້າສົນໃຈຫຼາຍຢ່າງ, ມີສະເໜ່ຫຼາຍຢ່າງ, ທຳມະຊາດ, ວັດທະນະທຳ, ປະເພນີ, ສິລະປະ ມີຄວາມແຕກຕ່າງຈາກແຂວງອື່ນໆ, ເປັນລັກສະນະຂອງແຂວງສາລະວັນເອງ ແລະ ຂ້າພະເຈົ້າກໍໄດ້ມີໂອກາດໄປຫຼາຍໆເມືອງຢູ່ໃນແຂວງນີ້ເນາະ, ກໍເຫັນວ່າແຂວງສາລະວັນນີ້ມີຫົນທາງດີຫຼາຍ. ຫົນທາງເຊື່ອມລະຫວ່າງຕາເວັນຕົກ, ຕາເວັນອອກ ແລະ ກໍເໜືອໃຕ້, ເຊື່ອມຈາກຕົວເມືອງສາລະວັນ ໃຈກາງຂອງແຂວງຫາເມືອງຕ່າງໆນີ້ ຫົນທາງດີໝົດ. ແລ້ວກໍຂ້າພະເຈົ້າກໍສັງເກດເຫັນມີເຮືອນຫຼັງໃໝ່ໆຂຶ້ນກໍຫຼາຍເຕີບຢູ່ຫຼາຍບ່ອນ, ເຮັດໃຫ້ມີຄວາມຮູ້ສຶກດີໃຈສ່ຳໜຶ່ງທີ່ວ່າ ແຂວງສາລະວັນນີ້ມີການພັດທະນາ, ທັງໆທີ່ວ່າຂ້າພະເຈົ້າກໍໄດ້ຮຽນປະຫວັດສາດໜ້ອຍໜຶ່ງ ໄດ້ຮູ້ວ່າແຂວງສາລະວັນນີ້ໄດ້ຜ່ານອຸປະສັກມາຫຼາຍຢ່າງ. ເປັນແຂວງທີ່ວ່າເປັນແຂວງປະຫວັດສາດ, ເປັນແຂວງທີ່ວ່າມີການລິເລີ່ມການຕໍ່ສູ້ເພື່ອເອກະລາດຂອງລາວເຮົາເນາະ. ອັນນັ້ນມັນກໍເປັນເລື່ອງທີ່ວ່າຍາວນານມາແລ້ວ. ແຕ່ວ່າລ່າສຸດນີ້ແມ່ນແຂວງສາລະວັນນີ້ເປັນແຂວງທີ່ວ່າໄດ້ຮັບເຄາະຈາກສົງຄາມຫຼາຍ, ໄດ້ຖືກລະເບີດຫຼາຍ, ເສຍຫາຍຫຼາຍ, ແລ້ວກໍປັດຈຸບັນນີ້ກໍຍັງມີລະເບີດທີ່ວ່າຍັງບໍ່ທັນແຕກ, ເປັນອັນຕະລາຍຕໍ່ຊີວິດ ແລ້ວກໍເປັນອຸປະສັກຕໍ່ການພັດທະນາຫຼາຍ. ແຕ່ວ່າແຂວງສາລະວັນກໍໄດ້ມີການພັດທະນາມາຫຼາຍພໍສົມຄວນທີ່ຂ້າພະເຈົ້າເຫັນ. ແລະ ຢາກຖາມທ່ານເຈົ້າແຂວງວ່າ ແຂວງຂອງທ່ານນີ້ເນາະ ຫຼັງຈາກປົດປ່ອຍມາ ຫຼືວ່າທ່ານຢາກເນັ້ນໜັກ 5 ປີ 10 ປີຜ່ານມາກໍໄດ້ວ່ານັ້ນ ສິ່ງທີ່ສຳຄັນເດັ່ນໆ ທີ່ວ່າແຂວງຂອງທ່ານມີການພັດທະນາ ແລະ ມີຜົນສຳເລັດ. ອັນນີ້ກໍຂອບໃຈນຳທ່ານຫຼາຍໆ ທີ່ມີໂອກາດໄດ້ສຳພາດ ຫຼືວ່າໃຫ້ຂໍ້ມູນແກ່ທ່ານທີ່ມີຄວາມສົນໃຈກ່ຽວກັບການພັດທະນາເສດຖະກິດສັງຄົມຢູ່ແຂວງສາລະວັນຂອງພວກຂ້າພະເຈົ້າ. ແຕ່ກ່ອນເຂົ້າສູ່ບັນຫາຕ່າງໆ ຂ້າພະເຈົ້າຢາກສະເໜີບາງຈຸດພິເສດ ແລະກະສະພາບການທາງດ້ານທີ່ຕັ້ງພູມສາດຂອງແຂວງສາລະວັນຂອງພວກຂ້າພະເຈົ້າ. ແຂວງສາລະວັນຂອງເຮົານີ້ມັນນອນເລິກຢູ່ໃນສີ່ແຂວງພາກໃຕ້ຂອງລາວ, ມີສິ່ງເອື້ອອຳນວຍຫຼາຍ, ໂດຍສະເພາະແມ່ນບັນຫາວ່າເບື້ອງຕາເວັນຕົກກໍຕິດກັບລາຊະອານາຈັກໄທ, ເບື້ອງຕາເວັນອອກຕິດກັບ ສສ ຫວຽດນາມ. ເງື່ອນໄຂການພັດທະນາເສດຖະກິດສັງຄົມຢູ່ໃນປັດຈຸບັນກໍຄືອະນາຄົດ ມັນກໍມີທ່ວງທ່າທີ່ດີຫຼາຍ. ຖ້າຈະໄລ່ຄືນໃນເມື່ອກ່ອນນີ້ ອັນນີ້ຂໍໂທດ ເວົ້າມັນກວມໄປເບື້ອງຫວຽດນາມນີ້ກໍແມ່ນ. ເຈົ້າ. ໃນສະໄໝຕໍ່ສູ້ ໃນສະໄໝສົງຄາມອິນໂດຈີນນີ້ ເສັ້ນຂະໜານຂອງໂລກແບ່ງຫວຽດນາມເໜືອ ຫວຽດນາມໃຕ້ ແມ່ນຜ່ານຂະໜານທີ 17 ເຈົ້າ ຢູ່ແຂວງກວາງຈີ. ສະໜາມທີ 17 ມັນຜ່ານກວາງຈີ ກໍມາຜ່ານຂອງສາລະວັນນີ້ແຫຼະ ຜ່ານສາລະວັນ. ຄັນຊັ້ນເປັນສະໜາມສະໝໍລະພູມລົບ ຂ້າພະເຈົ້າເບິ່ງໃນເຟສ ເຂົາກໍວ່າເປັນອັນດັບຕົ້ນໆນະ ທີ່ເຂົາເອົາລະເບີດມາຖິ້ມໃສ່ຢູ່ນີ້ ພວກເຮົາກໍໄດ້ຮັບຜົນກະທົບຍ້ອນຕົວນັ້ນ. ໂຕເມືອງສາລະວັນນີ້ ເທດສະບານສາລະວັນນີ້ ເຫຼືອເຮືອນທີ່ບໍ່ໄດ້ໄໝ້ຫັ້ນສອງຫຼັງ, ຫຼັງໜຶ່ງເປັນເຮືອນໄມ້ ແຕ່ວ່າກໍຖືກລະເບີດເສົານີ້ໄປໝົດນີ້ ຢູ່ຫ່າງຈາກນີ້ບໍ່ພໍ 100 ແມັດ. ຫຼັງທີສອງແມ່ນເຮືອນກໍ່ຕ່ຳໆ ແຕ່ຄາວຝຣັ່ງ ເຂົາເອີ້ນວ່າເຮືອນພະດຸງຄັນ ເທົ່ານັ້ນເຫຼືອຢູ່, ເຫຼືອນັ້ນບໍ່ມີເຮືອນພໍຫຼັງ. ຈັ່ງເວົ້າໄດ້ວ່າ 75 ຜ່ານມາ ສຸມໃສ່ການປົດປ່ອຍນີ້ ມັນກໍສຸມໃສ່ແກ້ແລ້ວ. ອັນທີໜຶ່ງນີ້ ທັງໃນເມື່ອຍຶດອຳນາດແລ້ວນີ້ ສະພາບມັນກໍບໍ່ທັນສະຫງົບເດ້ ຍັງກັບຄືນມາສ້າງຄວາມຫຍຸ້ງຍາກ ກໍໄດ້ເອົາໃຈໃສ່ເພື່ອຮັກສາຄວາມເປັນເອກະລາດ, ອຳນາດອະທິປະໄຕ ແລະ ພື້ນແຜ່ນດິນກໍຄົບຖ້ວນ. ມາໄລຍະ 10 ກວ່າປີພຸ້ນ ມັນກໍຈັ່ງຄ່ອຍສະຫງົບລົງມາ, ຈຶ່ງມີໂອກາດໄດ້ພັດທະນາ, ໄດ້ຄ່ອຍພັດທະນາໄປນຳ. ເຮົາມາຮອດນີ້ກໍມີຄວາມພາກພູມໃຈ, ເຖິງວ່າການພັດທະນານີ້ມັນອາດຈະບໍ່ໄວປານໃດ, ແຕ່ກໍໄປຕາມເງື່ອນໄຂ, ຕາມລັກສະນະ ຈຸດພິເສດ ແລະ ທ່າແຮງບົ່ມສອດຂອງແຂວງພວກເຮົາ. ເຈົ້າ. ພວກເຮົາຊິໄປຄິດບືນຢາກໃຫ້ໄດ້ຄືບ່ອນອື່ນ ມັນກະບືນບໍ່ໄດ້ດອກ. ມັນກະຕ້ອງອີງໃສ່ທ່າແຮງບົ່ມສອດຂອງເຮົາ, ເຈົ້າ ອີງໃສ່ລັກສະນະ ແລະ ຈຸດພິເສດຂອງເຮົາ ຄ່ອຍເປັນຄ່ອຍໄປ. ຂ້າພະເຈົ້າກໍສັງເກດເຫັນໄດ້ວ່າແຂວງສາລະວັນນີ້ໄດ້ມີການພັດທະນາຫຼາຍພໍສົມຄວນ, ກະຍັງມີຄວາມຂາດເຂີນເນາະ, ຄວາມທຸກຍາກກະຍັງມີຢູ່. ທ່ານເຈົ້າແຂວງກໍໄດ້ອະທິບາຍມາແດ່ແລ້ວວ່ານັ້ນ ມັນແມ່ນຍ້ອນຫຍັງເນາະ. ແລ້ວກໍຢາກຖາມທ່ານເຈົ້າແຂວງອະທິບາຍຕື່ມວ່າ ມັນເປັນບັນຫາທີ່ວ່າໜັກສຳຄັນປານໃດໃນ ການພັດທະນາຂອງແຂວງນີ້ເນາະ ແລະ ທ່ານເຈົ້າແຂວງ ທີມງານຂອງທ່ານມີແຜນທີ່ຈະຫຼຸດຜ່ອນບັນຫາຄວາມຂາດເຂີນ ຄວາມທຸກຍາກນີ້ຈັ່ງໃດ? ຂອບໃຈ. ຂ້າພະເຈົ້າມີຄຳເຫັນຕື່ມໜ້ອຍໜຶ່ງ ທີ່ມັນກ່ຽວພັນເຖິງຄວາມທຸກຍາກທີ່ຕໍ່ເນື່ອງຈາກທີ່ສະເໜີໄປຫວ່າງກີ້ນະ. ເຈົ້າ. ຄວາມຈິງໃນເວລາປົດປ່ອຍມານີ້ ເສັ້ນທາງແຕ່ນີ້ໄປຫາປາກເຊນີ້ໄດ້ນອນທາງສອງຄືນ, ອອກໄປນີ້ຮອດບ້ານນາໄຊນີ້ນະ ນີ້ 10 ກວ່າກິໂລນີ້ໄດ້ນອນແລ້ວໃດ໋. ແຕ່ກີ້ບໍ່ມີທາງໃດ໋ ໄປຮອດລາວງາມນີ້ກໍນອນອີກ. ແຕ່ກີ້ນີ້ທ່ຽວໄປປາກເຊນີ້ຕ້ອງມີລົດ 66 ຢູ່ນຳ, ບໍ່ໄດ້ໄກປານໃດ ໄປ 78 79 80. ແມ່ນລົດທະຫານ ລົດທະຫານໃຫຍ່ໆ ລົດຂົນສົ່ງ ລົດຍິນ ລົດຫຍັງຈັ່ງໄດ້ໄປໄດ້. ອາໄສລົດໂຕນີ້ມັນສອງປວງ ມັນແກ່ໄດ້. ພວກຂ້າພະເຈົ້າໄປນອນທາງຕະຫຼອດ. ຄັນມີແຕ່ລົດຍົນອື່ນໆນັ້ນໄປບໍ່ໄດ້, ຕ້ອງມີລົດໂຕນີ້ສຳລັບແກ່. ເຂົາເອີ້ນວ່າສາລະວັນໃນເວລານັ້ນຢູ່ໃນວົງປິດ. ຊິແຕ່ນີ້ໄປຫານາປົງນີ້ກໍຍາກ ໄປຍາກ. ເມືອວຽງມັນກໍຍາກ, ຊິໄປຫາຕາໂອຍສະໝວຍນີ້ກໍຍາກເບິດ. ເຂົາເອີ້ນວ່າຢູ່ໃນວົງປິດ. ມັນຈະຕ່າງກັບແຂວງອື່ນທີ່ເພິ່ນມີເງື່ອນໄຂ ບໍ່ໄດ້ຖືກສົງຄາມທຳລາຍພື້ນຖານໂຄງລ່າງແໜ້ນໜາ ແລ້ວກໍມີແຕ່ຕໍ່ຍອດໄປເລີຍໂລດ ມັນກໍງ່າຍ. ຊ້ຳຊິໄດ້ທາງ ເສັ້ນທາງເລກ 20 ນີ້ກໍບໍ່ແມ່ນງ່າຍ. ເຈາະໄດ້ໂຕນີ້ຈົນຮອດປີ ເກືອບປີ 98 19 90 ພີ້ໃດ໋. ເຈົ້າ. ຈັ່ງໄດ້ທາງໂຕນີ້ ຈັ່ງໄດ້ຖືກແກ້ໄຂບັນຫາມັນ. ລະຄ່ອຍເວົ້າແລ້ວມັນກະສົມເພິ່ນວ່າເສັ້ນທາງໄປຮອດໃສ ຄວາມສີວິໄລໄປຮອດຫັ້ນ ກະມີອັນຄື ແຕ່ບໍ່ຖືກເບິດດອກ. ບາງບ່ອນຢູ່ແຄມທາງ ຖະໜົນລາດຢາງງາມໆ ຕູບຂອບກະຍັງມີ, ແຕ່ວ່າມັນກະແມ່ນປັດໄຈພື້ນຖານໃຫ້ແກ່ການພັດທະນາເສດຖະກິດສັງຄົມ. ຈັ່ງວ່າເວົ້າໃໝ່ໃນໂຕນີ້ ຢາກໃຫ້ຮູ້ວ່າຈຸດເລີ່ມຂອງພວກເຮົານີ້ ຍ້ອນຜົນສະທ້ອນໃນຫຼາຍດ້ານ ຈາກສົງຄາມຜ່ານມາແດ່ ຈາກອື່ນໆ ອື່ນໆ ລວມເຂົ້າໃສ່ກັນແດ່ ພວກເຮົາກະເຮັດໃຫ້ກັບພວກເຮົານີ້ມີຄວາມຫຍຸ້ງຍາກເຫຼືອຢູ່ຫຼາຍ. ແຕ່ທີ່ວ່າມັນຍັງເທົ່ານັ້ນເທົ່ານີ້ນີ້ ແມ່ນເອົາມາດຖານ ເອົາເງື່ອນໄຂທີ່ທາງລັດຖະບານເພິ່ນກຳນົດອອກມາເປັນຕົວຊີ້ວັດວ່າ ຖ້າເຈົ້າໄດ້ຈັ່ງຊັ້ນ ມີເຮືອນຢູ່ແນວນັ້ນແນວນັ້ນ ມີໄຟຟ້າ ມີນ້ຳ ມີຫຍັງ ເອົາໂຕນັ້ນມາເປັນຕົວວັດແທກ ຈັ່ງຮູ້ວ່າເຮົາເຫຼືອເທົ່ານັ້ນເທົ່ານີ້. ແຕ່ດຽວນີ້ທາງກະຊວງກະສິກຳອັນໃໝ່ ເພິ່ນວາງອອກມາໃໝ່ ມາດຕະຖານໃໝ່ນີ້ ບາງເທື່ອມັນກະຊິມີອັນປ່ຽນ. ເຈົ້າ. ມັນຊິມີອັນປ່ຽນ ເພາະວ່າມາດຖານມັນນັບມື້ນັບສູງ. ເຈົ້າ. ມາດຖານສາກົນມັນກະສູງເດ້ ມື້ໜຶ່ງຮັບເທົ່າໃດຫຼຽນ ເທົ່າໃດຫຼຽນເດ້ ມັນກະໄປແລ້ວ ລາຍຮັບເທົ່ານັ້ນເທົ່ານີ້ໄປ. ໝາຍຄວາມວ່າເຮົາຂຶ້ນຢູ່ ແຕ່ເຮົາຂຶ້ນຊ້າ ມາດຖານເຂົາກະຫຍັບໄປເລີຍ. ເຈົ້າ ເຈົ້າກໍຕ້ອງແລ່ນນຳມາດຖານອີກ. ອັນນັ້ນມັນກະຖືກແລ້ວ ເພິ່ນເຮັດແນວນັ້ນ. ຄັນເຮົາຢູ່ລະດັບນີ້ກະ ຄັນຜູ້ຢູ່ຈະເລີນມາເບິ່ງ ພວກເຮົາກະທຸກ. ແຕ່ເຮົາມາເບິ່ງວ່າຊີວິດການເປັນຢູ່ຂອງປະຊາຊົນໄລຍະຜ່ານມານີ້ ເຂົາເຈົ້າໄດ້ມຸ່ງໜ້າສູ່ການຜະລິດນີ້ ມັນໝັ້ນທ່ຽງເດ້. ແມ່ນເຂົາເຈົ້າບໍ່ກະຕືລືລົ້ນ ມີພາຫະນະ ມີລົດຫຍັງຈົບງາມຫຍັງ ແຕ່ຊີວິດການເປັນຢູ່ຂອງຄອບຄົວມັນໝັ້ນຄົງ ເຂົາເຈົ້າມີເງິນມີຄຳເຂົ້າໂຮງໝໍກະ ພວກເຮົາຢູ່ນີ້ນີ້ກະມີພິເສດອັນໜຶ່ງ ເຂົ້າໂຮງໝໍບໍ່ໄດ້ເສຍໃດ໋. ຢູ່ແຂວງຕະອິດເຮັດທົດລອງຢູ່ສອງເມືອງ ດຽວນີ້ພວກເຮົາໄດ້ທົ່ວແຂວງຂອງພວກເຮົາ ມີແຕ່ເສຍແຕ່ຄ່າທຳນຽມປະມານ 15,000 ເທົ່ານັ້ນ ແລ້ວກະເຂົ້າປິ່ນປົວເລີຍໂດຍໃດ. ອັນນີ້ແມ່ນໂຄງການອັນນັ້ນທົດລອງຂອງແຂວງສາລະວັນໂດຍສະເພາະບໍ່ນີ້? ລັດຖະບານກະເຫັນນຳ ເບື້ອງຕົ້ນເຮົາເຮັດແຕ່ສອງເມືອງ ຕໍ່ມາມັນກະຂະຫຍາຍໄປ ມີກອງທຶນພັດທະນາ ພວກເຮົາມີກອງທຶນໃນການພັດທະນາ ກະນອນໃນນະໂຍບາຍຂອງລັດຖະບານ. ແຂວງເຮົາເປັນໜຶ່ງໃນຄືຊິແຂວງທີສາມນີ້ ປິ່ນປົວບໍ່ໄດ້ເສຍຄ່າໃດນີ້ໃດ ຊ້ຳບໍ່ໄດ້ເສຍເດ້. ແລ້ວລັດຖະບານເອົາເງິນໄປໃສມາຈ່າຍຄ່າ? ມັນກະມີຄັງໂຕໜຶ່ງ ມັນກະເຂົາເອີ້ນວ່າມີກອງທຶນຢາໝູນວຽນ ແລະ ລັດຖະບານກະມີກອງທຶນອັນໜຶ່ງຕັ້ງຂຶ້ນ ມີຄ້ຳປະກັນ ແລະ ກອງທຶນໂຕນັ້ນເຮົາກະບໍ່ໃຫ້ມັນບົກແຫ້ງໃດ. ເຈົ້າ. ພວກເຮົາພະຍາຍາມຄຸ້ມຄອງ ແລະ ກວດກາການບໍລິຫານເງິນ ການບໍລິຫານເງິນນີ້ໃຫ້ມັນໄດ້. ຂ້າພະເຈົ້າໄດ້ໄປອັນນ່າ ໄປເລາະຫຼາຍເມືອງ ໄປເຫັນຢູ່ເມືອງຕາໂອຍ ເຫັນລົດສຸກເສີນມາຢ້ຽມເລີຍ. ແມ່ນ. ກະຖືວ່າອັນນັ້ນນະ ເປັນການພັດທະນາຫຼາຍພໍສົມຄວນສຳລັບອັນນ່າ ສະໜອງຄວາມຕ້ອງການຍາມສຸກເສີນນັ້ນເນາະ. ແມ່ນ. ພວກເຮົາກະພະຍາຍາມຍາດແຍ່ງການຊ່ວຍເຫຼືອແດ່ ເອົາການຊ່ວຍກະຊວງກະໃຫ້ມາແດ່ ພວກເຮົາກະເອົາແດ່ ບາງບ່ອນພວກເຮົາກະໄດ້ຊື້ໃຫ້ ມີງົບປະມານເຫຼືອແດ່ ແລ້ວກະຊື້ໃຫ້ອຸປະກອນການແພດອັນນັ້ນອັນນີ້ ນອກຈາກໄດ້ຕາມສາຍກະຊວງແລ້ວ ພວກເຮົາກະໄດ້ຊື້ໃຫ້ ໄດ້ສະໜອງໃຫ້ ມີຫຍັງມັນຈຳເປັນ ເວົ້າແລ້ວແມ່ນພວກເຮົາເອົາໃຈໃສ່ ເພາະວ່າໂຕນີ້ມັນຕິດພັນກັບຊີວິດການເປັນຢູ່ຂອງປະຊາຊົນ. ຄັນຕິດພັນກັບຊີວິດການເປັນຢູ່ຂອງປະຊາຊົນ ມັນກະຕິດພັນກັບແຮງງານ. ຄັນສຸຂະພາບບໍ່ດີແລ້ວກະບໍ່ມີເງື່ອນໄຂໄປອອກແຮງງານ ມັນຊິມີກິນມາແຕ່ໃສ? ພວກເຮົາກະເລີຍເອົາໃຈໃສ່ດ້ານສຸຂະພາບນີ້. ບັດນີ້ຂ້າພະເຈົ້າຢາກຖາມທ່ານເຈົ້າແຂວງກ່ຽວກັບເສດຖະກິດເນາະ ການພັດທະນາເສດຖະກິດ. ກ່ອນອື່ນຢາກຖາມທ່ານເຈົ້າແຂວງ ອັນນ່າ ວ່າດຽວນີ້ນີ້ ການລົງທຶນຢູ່ແຂວງສາລະວັນນີ້ ໂຕທີ່ວ່າຖືວ່າເປັນກຸນແຈສຳລັບເສດຖະກິດແຂວງສາລະວັນນີ້. ພວກເຮົານີ້ກະປຶກສາກັນ ໂຕໃດວ່າແມ່ນຄວາມເຂົາເຈົ້າຢາກໄປຫັ້ນ ເຮົາກະໃຫ້ໄປ. ເຈົ້າ. ເຮົາກະບໍ່ຝືນ. ເຈົ້າ. ໂຕໃດວ່າເຂົາເຈົ້າແກ້ໄດ້ ກະຂໍໃຫ້ໄປຕາມທິດທີ່ພວກເຮົາກຳນົດ ຢາກແກ້ໄຂຄວາມທຸກຍາກ ເຂົາກະລົງໄປເນາະ. ແລ້ວກະມີທຶນກູ້ຢືມ ເຈົ້າ. ດອກເບ້ຍຕ່ຳຈາກຕ່າງປະເທດ ພວກເຮົາກະໄດ້ເຮັດມາ ເຮັດຖະໜົນຫົນທາງ ເຮັດຫຍັງກະໄດ້ກູ້ຢືມ. ໂຕນີ້ແມ່ນກູ້ຢືມສຳລັບລັດຖະບານເນາະ ລັດຖະບານຢືມເງິນ. ລັດຖະບານຢືມ ແຕ່ວ່າພາຍໃຕ້ການຢັ້ງຢືນຂອງທ້ອງຖິ່ນຂອງພວກເຮົາວ່າມີຄວາມຕ້ອງການອັນນັ້ນ. ຍົກຕົວຢ່າງ ຊິມາເຮັດຂົວ ຊິປ່ຽນຂົວ ເຮັດທາງອັນນັ້ນນີ້ ຢືມດອກເບ້ຍຕ່ຳ ໄລຍະຍາວ. ໂຕ ຕົວຢ່າງວ່າຄືເຮົາຢືມເດືອນນີ້ເນຍມາ ຊິເຮັດຂົວຢູ່ຕົວນີ້ ເຮັດນ້ຳປະປາ ເຮັດຂົວທາງເຮົາເມືອເລກ 20 ໃນສີ່ແຫ່ງນີ້ ເຈົ້າ ຢືມ 50% ເພິ່ນໃຫ້ ອີກ 50% ນີ້ໃຫ້ກູ້ຢືມດອກເບ້ຍຕ່ຳ 1.7 ໄລຍະຊຳລະກໍແກ່ຍາວໄປອີກ ເຈົ້າ ກັນຊັ້ນມັນກໍມີໂອກາດໃນການພັດທະນາໄປ ຊ່ວຍເຫຼືອລ້າ ແລ້ວກໍມີກູ້ຢືມ. ຈາກນັ້ນອົງການສາກົນທີ່ບໍ່ແມ່ນລັດຖະບານ ເຂົາເຈົ້າກໍຫາທຶນຫາຮອນເຂົ້າມາໃສ່ແຕ່ລະຈຸດ ພວກເຮົາກໍໄດ້ມີການປຶກສາຫາລືກັນ ຄຸ້ມກັນຄອງນຳກັນ. ແນ່ນອນຄືເຮົາເວົ້າຫັ້ນແຫຼະ ມີບາງອັນນັ້ນ ເພິ່ນກໍມີຈຸດປະສົງເປົ້າໝາຍຂອງເພິ່ນ ຢາກແກ້ຈຸດນັ້ນຈຸດນີ້ ມີອັນປຶກສາຫາລືກັນວ່າ ໂອ້ ເຮົາຢາກໃຫ້ແກ້ຊ່ວຍຈຸດນີ້ບໍ່ ຈັ່ງຊັ້ນກໍບໍ່ເປັນຫຍັງ ມັນຖືວ່າເປັນຄູ່ຮ່ວມພັດທະນາ ເຂົາເຈົ້າໄດ້ທຶນໄດ້ຮອນມາກໍມາພັດທະນາບ້ານເຮົາ ພວກເຮົາກໍປຶກສາກັນ ທຳຄວາມເຂົ້າໃຈກັນໃຫ້ມັນໄດ້. ສຳຄັນມັນຜົນປະໂຫຍດມັນໄປຕົກຢູ່ນຳປະຊາຊົນພຸ້ນເປັນຫຼັກ ພວກເຮົາຈະຄຸມໄປຕາມນັ້ນ. ກ່ຽວກັບອັນນ່າ ໂຄງການລົງທຶນທີ່ເປັນກຸນແຈເນາະ ຂ້າພະເຈົ້າໄດ້ຍິນວ່າ ດຽວນີ້ລັດຖະບານທາງແຂວງສາລະວັນນີ້ມີອັນນ່າ ການປະສານງານກັບບັນດາລັດຖະບານໄທເນາະ ຈັງຫວັດອຸບົນ ມີໂຄງການຈະສ້າງຂົວຂ້າມແມ່ນ້ຳຂອງ ຊຶ່ງຂ້າພະເຈົ້າເຫັນວ່າຈະມີຄວາມສຳຄັນຫຼາຍສຳລັບສາລະວັນ ແລະ ຂ້າພະເຈົ້າຢາກໄດ້ຄວາມເຫັນທ່ານເຈົ້າແຂວງວ່າ ໂຄງການໂຕນີ້ນີ້ສຳຄັນຫຼາຍປານໃດສຳລັບແຂວງສາລະວັນ ແລະ ມື້ໃດອັນນ່າ ຂົວນີ້ຊິເລີ່ມສ້າງ ແລະ ກໍສຳເລັດ? ຈຸດເລີ່ມທຳອິດນີ້ ເວລານັ້ນຂ້າພະເຈົ້າເປັນຮອງເຈົ້າແຂວງ ຖືກເຈົ້າແຂວງມອບໝາຍໃຫ້ໄປຮ່ວມກອງປະຊຸມນານາຊາດ ທີ່ເຂົາຈັດຂຶ້ນຢູ່ຈັງຫວັດອຸບົນ ມີຫຼາຍປະເທດ ທັງໃນອິນໂດຈີນ ທັງໃນອາຊຽນ ທັງຈີນ ທັງອາເມລິກາ ຫຍັງກໍມາປະຊຸມແບບໂຕະມົນຄັກແນ່ ແລ້ວກະແຕ່ລະປະເທດກໍມີຄຳເຫັນຮ່ວມກັນ ກໍໄປເບິ່ງ ໃນນັ້ນຂ້າພະເຈົ້າກໍໄດ້ໄປຮ່ວມ ຂ້າພະເຈົ້າໄດ້ກໍມີຄຳເຫັນ ໜຶ່ງໃນນັ້ນນະ ມັນຄຳເຫັນເລື່ອງຂົວ ເຮົາລະເວົ້າວ່າ ສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ສອງຟາກຝັ່ງພີ່ນ້ອງປະຊາຊົນໄດ້ໄປມາທຳມາຫາກິນຊື້ຂາຍຮ່ວມກັນ. ພໍແລ້ວມີການຊື້ມີການຂາຍກໍມີກຳໄລ ກໍຊີວິດການເປັນຢູ່ມັນກໍດີຂຶ້ນ ຊີວິດການເປັນຢູ່ມັນກໍມີການພັດທະນາ. ໃນເມື່ອມັນເປັນຈັ່ງຊັ້ນ ເຮົາກໍເຫັນໄດ້ວ່າຂົວສີ່ແຫ່ງທີ່ສ້າງຂຶ້ນຢູ່ໃນລາວ ນັບແຕ່ແຫ່ງທີໜຶ່ງ ທີສອງ ທີສາມ ທີສີ່ ເນາະ ຢູ່ວຽງຈັນ ຢູ່ສະຫວັນ ຢູ່ບ່ອນອື່ນໆຫັ້ນ ໝາຍຄວາມວ່າບ່ອນທີ່ມີຂົວຂ້າມມາ ຫຼືວ່າແຂວງທີ່ມີຂົວຂ້າມມາຫັ້ນ ມັນມີການພັດທະນາ ມັນເກີດມີການຊື້ການຂາຍ ມັນກາຍເປັນທາງຜ່ານສິນຄ້າ ແລ້ວເສດຖະກິດຕາເວັນອອກຕາເວັນຕົກ ມັນກະໄດ້ໄປໝົດໂລດ. ພວກເຮົາກະເຫັນເພິ່ນຕົກລົງອັນກ່ອນມານີ້ ຢູ່ແຂວງຈັງຫວັດບຶງການກັບແຂວງບໍລິຄຳໄຊ ຊຶ່ງເຂົາເອີ້ນວ່າແຫ່ງທີຫ້າ ທີ່ໄດ້ຕົກລົງກັນມາ. ດຽວນີ້ກຳລັງກຽມຊິລົງມືແລ້ວຕິ ດຽວນີ້ເພິ່ນກຽມຊິລົງມືແລ້ວ. ກະເຫັນວ່າບາດນີ້ພວກເຮົາເລີຍເອົາໂຕນີ້ໄປປຶກສາກັບຈັງຫວັດອຸບົນ ເວລາໄປປະຊຸມ ເວົ້າໃນກອງປະຊຸມ ເຂົາເຈົ້າຕົບມືໃຫ້ໃນກາງກອງປະຊຸມ. ເຈົ້າ ເຮົາວ່າພວກເຮົານີ້ຄວນໄປມາຫາສູ່ກັນ ເຮົາກໍເວົ້າຫຼາຍອັນຫັ້ນແຫຼະ ສຸດທ້າຍເຫັນດີ ແລະຜູ້ວ່າເຂົາກໍຮ່ວມກັນເຫັນດີ ກໍຂຽນເປັນໂຄງການ ຂຽນເປັນແຜນການ ເປັນຕຶ້ມປຶ້ມມາແລກປ່ຽນກັນ ສະເໜີລັດຖະບານ ເຮັດໄປເຮັດມາ ເຮັດໄປເຮັດມາ ສື່ມວນຊົນເຂົາເຈົ້າກໍອອກລົງນຳເຟສນຳຫຍັງນຳຫຍັງ ມັນກາຍເປັນການປຸກລະດົມຂະບວນການ ເຮັດໃຫ້ການສ້າງຄວາມຕັດສິນໃຈຂອງສອງລັດຖະບານນີ້ກະ ມັນກະມີຂຶ້ນເດ້ ມັນມີຂະບວນຂຶ້ນແລ້ວ. ແຕ່ວ່າເພາະວ່າຢູ່ທ່າຕະພານເຮົາເປັນດ່ານອັນດັບຊາດ ບໍ່ແມ່ນດ່ານສາກົນ ປາກແຊງເຂົາກໍເປັນດ່ານຜ່ອນປົນ. ມາຄິດເບິ່ງແລ້ວ ພາຍຫຼັງທີ່ເຫັນດີນຳກັນ ເອົາວິຊາການມາກວດ ສະເໜີລັດຖະບານ ວິຊາການມາລົງສຳຫຼວດຫຼາຍເທື່ອຫຼາຍທີ ເຮົາເຫັນວ່າເງື່ອນໄຂໂຕນີ້ມັນເໝາະສົມ. ຝ່າຍອຸບົນເຂົາເຈົ້າຢາກເອົາໂຕນີ້ນີ້ໃດ ເປັນແຫ່ງທີ ສ້າງແຫ່ງທີຫົກນີ້ກ່ອນແຫ່ງທີຫ້າ. ເອົາ ເຮົາມາໄລ່ເບິ່ງແມ້ນີ້ ຄືຂ້າພະເຈົ້າໄລ່ໃຫ້ຟັງຫັ້ນເນາະ ໄລ່ແລ້ວ ສົມມຸດວ່າແຕ່ຈັງຫວັດອຸບົນນີ້ມາຮອດຊ່ອງເມັກນີ້ກໍ 90 ກິໂລ ແຕ່ຊ່ອງເມັກມາຫາປາກເຊນີ້ 40 ກິໂລ ປາກເຊມາຫາສາລະວັນ 113 ກິໂລ ສາລະວັນໄປຮອດຊາຍແດນຫວຽດນາມ ຊຶ່ງເປັນດ່ານສາກົນນີ້ 147 ກິໂລ. ມັນຖືກທິດເບິດວ່າການພັດທະນາແລ້ວເສດຖະກິດຕາເວັນອອກຕາເວັນຕົກນີ້ມັນເໝາະສົມ. ຖ້າວ່າຂົວໂຕນີ້ສ້າງຂຶ້ນຢູ່ນີ້ນີ້ ສິນຄ້າຈະມາເບື້ອງນີ້ ເພາະວ່າເບື້ອງໄທນະ ນັບແຕ່ພາກກາງຂອງຕາເວັນອອກ ພາກເໜືອຕອນໃຕ້ຂອງເຂົາເຈົ້າ ນັບແຕ່ສີສະເກດ ສະແກ້ວ ຫຍັງ ມາຫາອຸບົນນີ້ ເຂົາເຈົ້າບໍ່ຂຶ້ນໄປດອກ ມຸກດາຫານພຸ້ນ ມັນໄກ 100 ກວ່າກິໂລພຸ້ນ ໄປຮອດພຸ້ນ ມຸກດາຫານ ຂ້າມແຕ່ສະຫວັນໄປຫາດ່ານລາວບາວກໍ 300 ແຕ່ຫັ້ນໄປຫາພຸ້ນກໍ 200 ປາຍກວ່າກິ ເຂົາເຈົ້າກໍລັດມານີ້ໂລດແຫຼະ. ເຮົາຄິດວ່າຖ້າມັນເກີດໄດ້ເລື່ອງເບື້ອງນີ້ ເຮົາກໍເປັນດ່ານສາກົນແຫຼະເນາະ ກັບເບື້ອງຫວຽດນາມ ເບື້ອງນີ້ກໍວ່າແຕ່ຂົວຂຶ້ນມື້ໃດມັນກໍຍົກລະດັບຂຶ້ນ. ເຮົາຄິດວ່າຈະສ້າງເງື່ອນໄຂເຮັດໃຫ້ການແລກປ່ຽນຊື້ຂາຍລະຫວ່າງ ລາວເຮົານີ້ເປັນໃຈກາງ ແລ້ວກໍມີໄທແດ່ ພາກສ່ວນອື່ນກັບຫວຽດນາມນີ້ ແລ້ວເສດຖະກິດຕາເວັນອອກ ຕາເວັນຕົກນີ້ ມັນເໝາະທີ່ສຸດແລ້ວ. ດຽວນີ້ອອກແບບແລ້ວເບິດນະ ລັດຖະບານກໍຮັບກັນແລ້ວ. ຫວ່າງກີ້ນີ້ເມືອປະຊຸມນຳລັດຖະບານ ທ່ານນາຍົກທອງລຸນ ເພິ່ນກໍພົບກັບທ່ານນາຍົກປະຍຸດ ເພິ່ນກໍເວົ້າວ່າ ເພິ່ນສອນວ່າ ທ່ານນາຍົກປະຍຸດເວົ້າວ່າຕ້ອງຂ້ຽວເຮັດໃຫ້ໄວ ແລະບໍ່ພຽງແຕ່ຊິຫົດແຮ່ງວ່າຊັ້ນ ເຮັດໃຫ້ມັນໄດ້ເປັນ 10 ພຸ້ນນະ. ເພາະມັນເກີດຜົນປະໂຫຍດໃຫ້ແກ່ປະຊາຊົນແທ້ໆເດ້ ມັນບໍ່ມີຫຍັງເດ້ ມັນເກີດຜົນປະໂຫຍດແທ້ໆ. ຄູ່ມື້ນີ້ຫັນໄປສູ່ການພັດທະນາເສດຖະກິດສັງຄົມ ຖ້າມັນເກີດມານີ້ ພວກເຮົາກະດີໃຈແຫຼະ ແຕ່ວ່າປັດຈຸບັນນີ້ພວກເຮົາກະກຽມຮອງຮັບແລ້ວ. ຖ້າມັນເກີດມາ ເຮົາກະໄດ້ມີແຜນເພື່ອຊຸກຍູ້ປະຊາຊົນ ຊິຜະລິດຫຍັງ ຊິເຮັດຫຍັງ ຊິຂາຍຫຍັງ ໄດ້ເວົ້າກັນທຸກເທື່ອປະຊຸມຕ້ອງໄດ້ເວົ້າ ເພາະວ່າຈັກໜ່ອຍທາງເກີດຂຶ້ນມາແລ້ວ ມີແຕ່ຊິນັ່ງແນມເບິ່ງໝູ່ເອົາສິນຄ້າໄປຂາຍເທົ່ານັ້ນ ບໍ່ໄດ້ຫຍັງອີກເດ້. ຈັກໜ່ອຍທາງເພ ພັດຫາເງິນໄປແປງທາງອີກ. ຈັ່ງວ່າພວກເຮົາກໍຕ້ອງພະຍາຍາມສ້າງທຸກເງື່ອນໄຂ ແລະ ຄູ່ມື້ນີ້ກໍມາພົບກັນຢູ່ນີ້ ພົວພັນກັນກັບຫຼາຍປະເທດ. ຫວຽດນາມເພິ່ນກໍກຳລັງມາຫຼາຍ ນັກທຸລະກິດມາ 2-3 ມື້ນີ້ກໍມາເຕັມ ເລື່ອງປູກເລື່ອງຝັງນີ້ແຫຼະ. ເວົ້າແລ້ວເຮັດແນວໃດຊິໃຫ້ມັນເກີດເປັນການຜະລິດສິນຄ້າເພື່ອສົ່ງອອກໄປຂາຍ ໃຫ້ມີຢູ່ມີກິນ ໃຫ້ໄດ້ຮັບການພັດທະນາ. ຖ້າວ່າຂົວໂຕນີ້ເກີດນີ້ ມັນດີຫຼາຍ. ກ່ຽວພັນກັບເລື່ອງການສົ່ງເສີມການຄ້ານີ້ເນາະ ແລ້ວກະການພັດທະນາເສດຖະກິດ. ຂ້າພະເຈົ້າກໍເລີຍຢາກຖາມຕໍ່ກ່ຽວກັບກະສິກຳ ແລ້ວກະທຸລະກິດຂະໜາດນ້ອຍ ຂະໜາດກາງນີ້ນະ ອາດຈະແມ່ນຂະໜາດຈຸລະຂະໜາດພ້ອມອີກ ສຳລັບແຂວງສາລະວັນເນາະ. ບໍ່ຮູ້ວ່າທາງທີມງານຂອງທ່ານເຈົ້າແຂວງ ທ່ານເຈົ້າແຂວງນີ້ມີໂຄງການ ມີແຜນຊ່ວຍສົ່ງເສີມພັດທະນາທຸລະກິດຂະໜາດນ້ອຍ ເຊິ່ງອາດຈະຕິດພັນກັບກະສິກຳບໍ ແລ້ວກະສົ່ງເສີມການລົງທຶນ ການພັດທະນາກະສິກຳຈັ່ງໃດເນາະ? ຢູ່ໃນຈຸດນີ້ ເມື່ອກ່ອນຂ້າພະເຈົ້າໄດ້ໄປປະຊຸມຢູ່ນຳສູນກາງ ແລ້ວກໍປະຊຸມນຳລັດຖະບານ ເພິ່ນກໍມີນະໂຍບາຍຈະແຈ້ງເລື່ອງການສົ່ງເສີມການລົງທຶນ. ໃນນັ້ນຍັງເວົ້າເດີນເລິກສະເພາະເລື່ອງການສົ່ງເສີມພວກ SME ນີ້ ໄດ້ມີການສົ່ງເສີມ. ດຽວນີ້ພວກເຮົາກໍມີຄວາມກຽມພ້ອມ, ພວກເຮົາກໍມີການເຜີຍແຜ່ຮູ້ຂ່າວວ່າລັດຖະບານເພິ່ນກໍຄືຊິຫາເງິນກ້ອນໃດກ້ອນໜຶ່ງ ເພື່ອມາອັດສີດໃຫ້ແກ່ທຸລະກິດຂະໜາດນ້ອຍຂະໜາດກາງ. ເພາະວ່າໄລຍະທີ່ຜ່ານມາ 2-3 ປີນີ້ ຮູ້ສຶກວ່າມັນມີບັນຫາ ເພາະວ່າທຸລະກິດຂະໜາດນ້ອຍຂະໜາດກາງ ນັບທັງຈຸລະວິສາຫະກິດນີ້ ເຂົາເຈົ້າບໍ່ເຂົ້າເຖິງແຫຼ່ງທຶນ ບໍ່ເຂົ້າເຖິງສະຖາບັນການເງິນຕ່າງໆ. ໝາຍຄວາມວ່າທະນາຄານເພິ່ນກະມີບັນຫາທາງດ້ານເງິນ ນັບທັງເງິນຕາຕ່າງປະເທດ ເພື່ອສະໜອງໃຫ້ຜູ້ປະກອບການນີ້ກະຍັງມີບັນຫາ. ຄັນມີບັນຫາແລ້ວ ໃນເມື່ອຜູ້ປະກອບການບໍ່ສາມາດເຂົ້າເຖິງແຫຼ່ງທຶນໄດ້ ເຂົາກໍບໍ່ສາມາດໄປໄດ້. ຢູ່ໃນໂຕນີ້ນີ້ ລັດຖະບານເພິ່ນກະມີທິດແລ້ວ ຕາມເບິ່ງ ບໍ່ຮູ້ວ່າເພິ່ນຊິເອົາມາອັດສີດແບບໃດ ຫຼືຊິເອົາທຶນໂຕນີ້ມາໃຫ້ທະນາຄານເພື່ອດຳເນີນທຸລະກິດ ດອກເບ້ຍມັນຊິພໍໄປໄດ້ບໍ່? ເພາະວ່າຄັນດອກເບ້ຍ 10 ກວ່າເປີເຊັນມາລົງໃສ່ກະສິກຳນີ້ໄປຍາກ ກູ້ຄືນຍາກ. ຄັນລົງໃສ່ບໍລິການຈັ່ງຊັ້ນໄຄແດ່. ໃນເມື່ອມັນເປັນຈັ່ງຊັ້ນນີ້ ມາເບິ່ງປະຫວັດສາດນີ້ ໃນໂລກກໍແມ່ນ ບ້ານເຮົາກໍແມ່ນນີ້ ຈຸດເລີ່ມນີ້ເຂົາເຈົ້າໄດ້ເປັນປະເທດພັດທະນາກັນ ຈຸດເລີ່ມມັນຈາກທຸລະກິດ SME ນີ້ແຫຼະກ່ອນນະ. ເລີ່ມຈາກໂຕນີ້ເຂົາຈຶ່ງເຕີບໂຕເປັນເສ້ຍເປັນເຮຍບັກໃຫຍ່ໆຂຶ້ນ. ແລ້ວພວກເຮົາວາງໂຕນີ້ ຄັນວາງໂຕນີ້ ໂຕນີ້ໄດ້ເປັນຜູ້ຄ້ຳປະກັນຄວາມໝັ້ນຄົງໃນໜຶ່ງໃນບັນຫາເສດຖະກິດນີ້ ເຂົາເຈົ້າໄດ້. ແຕ່ວ່າໃນເມື່ອເຂົາບໍ່ເຖິງແຫຼ່ງທຶນ ຄູ່ມື້ນີ້ກໍຍາກ. ພວກເຮົາໄດ້ຢູ່ໃນຈຸລະວິສາຫະກິດ ແຕ່ວ່າເຮັດແນວໃດກັນແນ່ ພວກເຮົາວ່າມີຄວາມຈຳເປັນທີ່ສຸດ ເຫັນດີນະໂຍບາຍຂອງລັດຖະບານວ່າຕ້ອງມີກ້ອນທຶນໜຶ່ງອັດສີດເຂົ້າຢູ່ໃນນີ້ ຊິໄດ້ຮູບການເອົາໃຫ້ທະນາຄານເປັນຜູ້ກູ້ຢືມ ທະນາຄານມາປ່ອຍກູ້ກໍແລ້ວແຕ່. ຂ້າພະເຈົ້າໄປບາງປະເທດ ໄດ້ໄປຮ່ວມເຂົາເຈົ້າ 3 ເດືອນ ເຂົາມາລວມຕົວກັນເທື່ອໜຶ່ງ ເຂົາແຕ່ງຕັ້ງເປັນສະມາຄົມນະ. ພວກກໍ່ສ້າງກໍສະມາຄົມກໍ່ສ້າງ ພວກເຮັດຫຍັງຍັງເປັນສະມາຄົມໜຶ່ງຂອງເຂົາ. ຂ້າພະເຈົ້າໄປນັ່ງນຳເຂົາເຈົ້າ ເອົາອ້າຍນ້ອງໄປນຳສາມຄົນ. ມື້ນັ້ນເຂົາເຈົ້າຮອດ 3 ເດືອນນີ້ ເຂົາເຈົ້າມາລວມກັນ ບໍ່ແມ່ນລວມຢູ່ຫ້ອງການ ໄປລວມຢູ່ຮ້ານອາຫານ. ຈາກນັ້ນມາທະນາຄານກໍມານັ່ງນຳເປັນແຖວໂລດໃດ໋. ມີຈັກທະນາຄານມານັ່ງຟັງ ນັ່ງຟັງນຳກັນ. ທຸລະກິດນີ້ ຂ້ອຍຢາກລ້ຽງງົວ ຜູ້ນີ້ຢາກເຮັດອັນນັ້ນ ຜູ້ນັ້ນເຮັດອັນນັ້ນ ມັນມີໂຄງການເຂົ້າມາໂລດ. ຂ້ອຍຢາກເຮັດຈັ່ງຊີ້ ຂ້ອຍຕ້ອງການເງິນເທົ່ານີ້ ມັນກໍຄວັກກັນໂລດທະນາຄານ. ເອົາ ໃຜຊິຮັບບໍ່ນີ້ ຜູ້ໃດຊິຮັບ ມັນໂລດງ່າຍ. ອັນນັ້ນບໍ່ທັນແມ່ນວ່າເຮັດເອກະສານນະ ທ່ຽວໄປທະນາຄານຈົນເມື່ອຍກໍບໍ່ໄດ້ຫຍັງ ກັບເມືອຊື່ໆ ອັນນັ້ນມັນອັນຕະລາຍ. ອັນນີ້ເຂົາມານັ່ງເວົ້າຢູ່ຫັ້ນ ເອົາແມ ໃຜຊິເຂົ້າຊ່ວຍຜູ້ນີ້ ຜູ້ໃດຊິຊ່ວຍອຸດໜູນ ໃຜຊິຊ່ວຍວາງທຶນໃຫ້ຜູ້ນີ້ ຜູ້ນີ້ ຜູ້ນີ້. ແຕ່ວ່າເຂົາເພິ່ນຄຸມກັນໃດ໋ ຄືທ່ານ ສົມມຸດວ່າທ່ານເປັນຫົວໜ້າກຸ່ມບໍ ຫຼືຫົວໜ້າສະມາຄົມ ເຈົ້າ. ສົມມຸດວ່າບໍລິສັດກໍ່ສ້າງເນາະ ເຈົ້າ ຫຼືບໍລິສັດການຜະລິດຫຍັງກໍຢ່າ ສາມາດຄຸມໝົດ ຄຸມຮູ້ຮອດວ່າຜູ້ນີ້ຢືມເທົ່ານີ້ ເຈົ້າໃຊ້ຖືກເປົ້າໝາຍບໍ່ຖືກເປົ້າໝາຍ ທະນາຄານບໍ່ໄດ້ວົນເລີຍ ບໍ່ໄດ້ຄຸມ. ແມ່ນພວກນີ້ຄຸມກັນເອງ ພວກນີ້ບໍ່ໃຊ້ດອກເບ້ຍ ບໍ່ໃຊ້ອີ່ຫຍັງນີ້ ເຂົາເວົ້າກັນເອງ. ເຈົ້າຫຼາຍເທື່ອເຈົ້າບໍ່ຟັງ ເຂົາຕັດອອກຈາກສະມາຄົມຂອງເຂົາ ເຈົ້າຕາຍເລີຍ. ເຂົາຄຸມກັນໃຫ້ຈັດຕັ້ງເປັນສະຫະກອນ ຈັດຕັ້ງເປັນສະມາຄົມ. ຂ້າພະເຈົ້າຄິດວ່າມາໃຊ້ຢູ່ບ້ານເຮົາຊິດີ. ດຽວນີ້ທະນາຄານເຮົາໃຫ້ກັນແລ້ວ ທະນາຄານທ່ຽວແຕ່ອັນນັ້ນ ແຕ່ໄປເກັບເງິນ ທ່ຽວຖາມເຂົາ ເຂົາກໍລີ້ຢູ່ໂຊນນັ້ນໂຊນນີ້ ໄປເມື່ອຍບໍ່ໄດ້ຫຍັງ. ອັນນີ້ບໍ່ໄດ້ກ່ຽວ. ຄັນວ່າມີການຈັດຕັ້ງ ພວກ SME ຈັດຕັ້ງກັນເປັນສະມາຄົມ ເປັນພາກສ່ວນທີ່ມັນຄ້າຍເຄືອງກັນນີ້ ມາຈັດຕັ້ງກັນ ຄຸ້ມຄອງກັນນີ້ ທະນາຄານກໍສະບາຍໃຈ ບໍ່ຕ້ອງຫຍຸ້ງຍາກໄປເຮັດນີ້. ຂ້າພະເຈົ້າຄິດວ່າມັນໄປໄດ້. ຄັນແມ່ນລັດຖະບານມີທຶນເຂົ້າໃສ່ນີ້ ເພື່ອອັດສີດໃຫ້ນີ້ ຂ້າພະເຈົ້າເຫັນວ່າຄວນເຮັດແບບນີ້. ຄັນມັນເຮັດແນວນີ້ ຈະເຮັດໃຫ້ບັນຍາກາດລະຫວ່າງຜູ້ປະກອບການ ອຳນາດການປົກຄອງ ແລ້ວກະທະນາຄານ ມັນເປັນອັນດຽວກັນ ມັນເປັນຄູ່ຮ່ວມພັດທະນານະ. ຂ້າພະເຈົ້າຄິດວ່າ ຄິດກະແບດໄດ້ໄປເບິ່ງ ໄດ້ໄປ ມັກໄປຟັງນຳເຂົາເຈົ້າ. ຂ້າພະເຈົ້າເຫັນວ່າມັນຄວນຖອດເປັນບົດຮຽນ ແລ້ວກະທີ່ດີອັນໜຶ່ງໄດ໋. ແລະຈິດໃຈຂອງພວກເຮົານີ້ກະເຫັນວ່າ ການສົ່ງເສີມທຸລະກິດຂະໜາດນ້ອຍ ຂະໜາດກາງ ຫຼືຈຸນລະວິສາຫະກິດ ແມ່ນຄວາມຈຳເປັນ ພາວະວິໄສ. ເຮົາຢ່າບືດເລິກໃສ່ໂຕໃຫຍ່ໆ ເກີນໄປຫຼາຍ ເພາະວ່າໂຕນີ້ນີ້ມັນກະທົບໂດຍກົງກັບປະຊາຊົນໄດ໋. ຄືສົ່ງເສີມຄູ່ມື້ເຂົາເຈົ້າເຮັດທຳການຜະລິດກະສິກຳ ລ້ຽງໄກ່ໂຕໜຶ່ງໄປຂາຍ ເງິນໂຕນັ້ນກໍມາເຂົ້າຖົງຂອງເຂົາ. ລ້ຽງປາຄືກັນ ປູກເຜືອກປູກມັນອີ່ຫຍັງ ມັນເປັນລາຍໄດ້ຕົວຈິງ ເຂົ້າຖົງປະຊາຊົນ ສາມາດຈັບຕ້ອງໄດ້ ມີເງິນສົ່ງລູກຮ່ຳສົ່ງລູກຮຽນໄດ້ ຊື້ພາຫະນະຢູ່. ອັນນັ້ນພວກເຮົາເຮັດໄດ້ນີ້ ຈັ່ງເວົ້າວ່າ ເຖິງວ່າພວກເຮົາເຕີບໂຕບໍ່ສູງ ແຕ່ວ່າການຂະຫຍາຍຕົວເສດຖະກິດອາດບໍ່ສູງ ແຕ່ວ່າມັນມີຄວາມໝັ້ນທ່ຽງ. ຂ້າພະເຈົ້າລະພະຍາຍາມຊຸກຍູ້ການຜະລິດກະສິກຳຂອງປະຊາຊົນນີ້ທຸກຮູບແບບ ເພື່ອໃຫ້ລາຍຮັບເຂົ້າປະຊາຊົນ. ພໍດີຢາກຖາມຕື່ມໜ້ອຍໜຶ່ງກ່ຽວກັບການພັດທະນາເສດຖະກິດນີ້ເນາະ ແມ່ນເບື້ອງໜຶ່ງທ່ານເຈົ້າແຂວງອະທິບາຍມາ ຖືວ່າເປັນອັນຍຸດທະສາດຫຼັກຕົວໜຶ່ງສຳລັບການພັດທະນາເສດຖະກິດຂອງແຂວງເນາະ ແລະຢາກຖາມທ່ານເຈົ້າແຂວງ ອັນຕົວໃຫຍ່ໆ ຍຸດທະສາດຫຼັກທີ່ແຂວງສາລະວັນມີສຳລັບການພັດທະນາເສດຖະກິດເມືອໜ້າ ແລະກະອຸປະສັກກັບການພັດທະນາເສດຖະກິດເມືອໜ້າທີ່ທ່ານເຈົ້າແຂວງເຫັນນີ້ນະ ມັນແມ່ນຫຍັງ ແລະກະຊິແກ້ຈັ່ງໃດຕໍ່ອຸປະສັກໂຕນີ້? ໂຕການພັດທະນາເສດຖະກິດ ພວກເຮົາກະເລັງໄປຕາມສາມຂະແໜງການຫຼັກໆ ເປັນຕົ້ນວ່າກະສິກຳ, ອຸດສາຫະກຳ ແລະ ການບໍລິການ. ພວກເຮົາກະເລັງໄປຕາມນັ້ນ ແຕ່ວ່າຜ່ານມາກະພະຍາຍາມເຮັດ ແຕ່ວ່າຄວາມຫຍຸ້ງຍາກຂອງພວກເຮົານີ້ກະມີບໍ່? ກະມີ. ມີອັນທີໜຶ່ງນີ້ ເຖິງວ່າພວກເຮົາມີເສັ້ນທາງກະຢ່າ ແຕ່ວ່າຜູ້ລົງທຶນນັ້ນ ເຂົາເຈົ້າກະເລືອກບ່ອນລົງ. ສີ່ແຂວງພາກໃຕ້ ເຂົາເຈົ້າກະລົງຈຳປາສັກຫຼາຍກວ່າ, ຫຼາຍກວ່າສາລະວັນ, ຫຼາຍກວ່າເຊກອງ, ຫຼາຍກວ່າອັດຕະປື. ແຕ່ວ່າຖ້າມັນມີເງື່ອນໄຂອື່ນໆ ເຂົາເຈົ້າກະລົງໄປແບບນັ້ນ. ແຕ່ວ່າສ່ຳໜຶ່ງນີ້ ໃຫ້ເຂົາເຈົ້າມານີ້ກະມີຄວາມຫຍຸ້ງຍາກ. ອັນທີສອງມາ ພວກເຮົານີ້ ການລົງທຶນໃສ່ກະສິກຳນີ້ ຜູ້ປະກອບການເຂົາບໍ່ຄ່ອຍຢາກສົນໃຈປານໃດ. ຄັນໄປອຸດສາຫະກຳບໍ ເທົ່ານັ້ນ. ບໍລິການນີ້ມັນກະຄືກັນກັບກະສິກຳ. ບໍລິການນີ້ ໃນເມື່ອເຈົ້າບໍ່ເຕີບໃຫຍ່ຂະຫຍາຍຕົວ ລະຊິໄປຕັ້ງໂຮງແຮມ ຊິຕັ້ງຮ້ານອາຫານ ເຈົ້າຊິເຮັດອີ່ຫຍັງຂຶ້ນ ກະຄົນຊິມາຮັບໃຊ້ ຊິມາໃຊ້ ຊິມາກິນ ຊິມາບໍລິໂພກກະບໍ່ຫຼາຍ. ຕົວຢ່າງຊິຕັ້ງໂຮງແຮມຂຶ້ນຫ້າດາວບໍ, ສີ່ດາວບໍ, ສາມດາວ ຫຼືເທົ່າໃດຊັ້ນ ບໍ່ມີຄົນມານອນເຮັດຈັ່ງໃດ? ອັນນີ້ກະໜຶ່ງໃນບັນຫາ ເຮົາຕ້ອງຮູ້ທີ່ຕັ້ງ ແລະ ຈຸດພິເສດຂອງພວກເຮົາ. ມັນກະມີຄວາມຫຍຸ້ງຍາກໜຶ່ງໃນນັ້ນ. ອັນສອງມານີ້ ການສຳປະທານ ການເຊົ່າ ການສຳປະທານດິນນີ້ ມັນກະແມ່ນຄວາມຈຳເປັນຂອງນັກລົງທຶນ, ແຕ່ພວກເຮົາມີສະຕິທີ່ສຸດຢູ່ໃນຈຸດນີ້ ມີສະຕິທີ່ສຸດ. ເພາະວ່າຜ່ານມານີ້ ພວກຈິງໃຈຢາກມາລົງທຶນ ຢາກໄດ້ດິນເທົ່ານັ້ນເທົ່ານີ້ ເພື່ອໄປຜະລິດນີ້ ມີຈຳນວນໜຶ່ງເຂົາເຈົ້າກໍຕັ້ງໜ້າຕັ້ງຕາເຮັດແທ້ ດີ ມີຄຸນປະໂຫຍດຫຼາຍ. ແຕ່ຈຳນວນໜຶ່ງນີ້ໄດ້ໄປແລ້ວກໍຍັງໄປແລ່ນຢືມເງິນບໍ ຫຼືວ່າໄປຂາຍໂຄງການຕໍ່ ເຮັດມັນບໍ່ເກີດນີ້ ນີ້ກໍເປັນອຸປະສັກໜຶ່ງ. ກະສິກຳກໍມີຄືແນວໜຶ່ງ ເຮົາມີເນື້ອທີ່ ເຮົາມີທ່າແຮງບົ່ມຊ້ອນ ເຮົາມີເນື້ອທີ່ດິນເນື້ອອັນກວ້າງຂວາງສົມຄວນ ສາມາດສະໜອງໃຫ້ແກ່ນັກລົງທຶນ. ດຽວນີ້ເຂົາກຳລັງມາຫຼາຍໃດ໋ ກຳລັງສະເໜີມາໃນຫຼາຍ ພວກເຮົາກໍຍັງຕ້ອງໄດ້ເລືອກເບິ່ງ. ບາງເທື່ອກໍແຕ່ງຕົວແທນນະ ເຮົາກໍຂໍນຳເຂົາວ່າໃຫ້ເຈົ້າ ໃຫ້ຜູ້ຊິລົງທຶນມາພົບກັບພວກເຮົາໂດຍກົງໂລດ. ເອົາຕົວແທນມາ ເຈົ້າເວົ້າເມືອພຸ້ນ ຜູ້ນັ້ນບໍ່ເຮັດ ມັນກໍເສຍຂ້ອຍ. ເຮົາວ່າເຈົ້າຕ້ອງມາເວົ້າກັນໂລດ ມາເວົ້າໃຫ້ເຂົ້າໃຈກັນໂລດ ມັນກໍພໍມີທາງອອກໄດ້. ດຽວນີ້ກຳລັງມາຫຼາຍ ກຳລັງເຂົາເຈົ້າມາຫຼາຍສົນໃຈ ເພາະວ່າເນື້ອທີ່ດິນຫຼາຍບ່ອນມັນກໍເບິດແລ້ວໃດ໋ ມັນບໍ່ປົ່ງເດ້. ແຕ່ພວກເຮົານີ້ຍັງມີພໍສະໜອງໄດ້ ແຕ່ວ່າສະໜອງ ລັດຖະບານກະມີຄຳສັ່ງ ມີນະໂຍບາຍຂອງລັດຖະບານ ຂັ້ນແຂວງນີ້ມີສິດຕັດສິນໃຫ້ດິນສຳປະທານ 150 ເຮັກຕາ ເກີນນັ້ນແມ່ນລັດຖະບານ. ໃນ 150 ເຮັກຕາຕ້ອງໄດ້ເອົາຜ່ານສະພາທ້ອງຖິ່ນນີ້ໃດ໋ ສະພາທ້ອງຖິ່ນຮັບຮອງແລ້ວຈັ່ງໄດ້ເຮັດ ຈະຊິປູກຫຍັງຜະລິດຫຍັງ. ແຕ່ໃນອັນໃໝ່ນີ້ກະລັດຖະບານກະສຸມໃສ່ໃຫ້ເລັ່ງໃສ່ເລື່ອງອໍແກນິກນີ້ແຫຼະ ເຈົ້າ ເລື່ອງປອດສານພິດນີ້ ລັດຖະບານເອົາແທ້ເອົາວ່າ ມັນກະຖືກກັບຍຸກຂອງດຽວນີ້ນີ້. ຫຼາຍປະເທດກະ ເຂົາເຈົ້າກະໃຊ້ເຄມີຢ່າງຫຼວງຢ່າງຫຼາຍ ມາຮອດນີ້ເຂົາເຈົ້າກະມີບັນຫາກັບການຕະຫຼາດ. ໃນຄວາມຄິດຂອງເຈົ້າແຂວງເອງນີ້ເນາະ ແມ່ນຫຍັງ ທ່ານເຈົ້າແຂວງຄິດວ່າແຂວງຂອງທ່ານນີ້ຕ້ອງການການລົງທຶນຫຼາຍທີ່ສຸດ ຈາກເອກະຊົນ ຫຼືຈາກ ອາດຈະເປັນການລົງທຶນທີ່ວ່າອາດຈະເປັນການຮ່ວມມືລະຫວ່າງເອກະຊົນກັບລັດຖະບານ ຫຼືການຊ່ວຍເຫຼືອຈັ່ງຊີ້ ແມ່ນຫຍັງກະຢ່າທີ່ທ່ານເຈົ້າແຂວງຄິດວ່າແຂວງຂອງທ່ານຕ້ອງການລົງທຶນຫຼາຍທີ່ສຸດສອງສາມຢ່າງ? ຢູ່ໃນຈຸດນີ້ນີ້ ຄວາມຈິງມັນກໍຫຼາຍອັນມີຄວາມຕ້ອງການ ເຮົາຍັງບໍ່ທັນໄດ້ພັດທະນາ ມັນກໍຕ້ອງຜ່ານພັດທະນາ ແຕ່ວ່າພື້ນຖານໂຄງລ່າງການສ້າງສິ່ງເອື້ອອຳນວຍມັນກໍມີຈຳນວນໜຶ່ງ ໂດຍສະເພາະແມ່ນໄຟຟ້າເຮົາກໍມີພ້ອມ ແລ້ວກະທີ່ດິນເຮົາກໍມີພ້ອມ ເສັ້ນທາງຈຳນວນໜຶ່ງເຮົາກໍມີແລ້ວ. ພວກເຮົານີ້ຂາດທຶນ ຕົວຢ່າງວ່າລົງທຶນໃສ່ປັດຈຸບັນນີ້ນີ້ ໃສ່ການຜະລິດເຂົ້າ ໃສ່ການຜະລິດເຂົ້ານີ້ ພວກເຮົາກໍຄິດແລ້ວ ບໍ່ສາມາດຊິເຮັດຜະລິດຫຼາຍໄປສູ້ເຂົາໄດ້ດອກ. ແຂວງໜຶ່ງເຂົາຜະລິດໄດ້ 3-4 ລ້ານໂຕນນະ ບາງປະເທດຢູ່ອ້ອມຂ້າງເຮົານີ້ນະ ແຕ່ເຮົາເບິດປະເທດບໍ່ໄດ້ 4 ລ້ານນັ້ນ ເຮົາຊິເຮັດແນວໃດ? ຢ່າງເຄັ່ງກໍໄປຈ່ອຍນຳເຂົາ ຄິດວ່າເຂົ້າເຮົາມີກຸ້ມກີ້ມີສ່ວນແຮ່ໄວ້ເທົ່ານັ້ນແຫຼະ. ໄປລົງທຶນໃສ່ອັນອື່ນທີ່ຈະນຳຜົນປະໂຫຍດມາໃຫ້ຫຼາຍກວ່າການປູກພືດ ປູກໝາກໄມ້ ກິນໝາກອື່ນໆທີ່ປອດສານພິດນີ້. ດຽວນີ້ຂ້າພະເຈົ້າພວມສຸມໃສ່ ເມື່ອກ່ອນເພິ່ນກໍມີການປູກກ້ວຍຢູ່ພາກເໜືອ ພວກເຮົາກໍມີປູກຢູ່ບ່ອນໜຶ່ງສອງບ່ອນ ເຂົາໃສ່ເຄມີ ພວກເຮົາກໍສັ່ງໃຫ້ໂຈະ ໃຫ້ເຈົ້າຫັນໄປເຮັດອັນໃໝ່. ເລື່ອງສານຕົກຄ້າງ ເລື່ອງມັນລະເຫີຍ ຫຼືມັນຊຶມໄປໃນດິນ ຫຼືມັນໄຫຼລົງຫ້ວຍລົງຮ່ອງ ມັນໄປທຳລາຍສະພາບຊີວິດການເປັນຢູ່ ພວກເຮົາກໍຈຳກັດໂຕນີ້ ໃຫ້ເຈົ້າຫັນໄປສູ່ວ່າປອດສານພິດນີ້. ການປູກນີ້ແຫຼະ ດິນພວກເຮົານີ້ເໝາະ ດຽວນີ້ເຂົາມາຊິປູກໝາກໄມ້ ໃຫ້ໝາກໄມ້ຫຼາຍຊະນິດຊິສົ່ງອອກ ບໍ່ທັນຢາກເວົ້າ ດຽວນີ້ເຂົາກຳລັງວົນກັບດິນນີ້ ເຂົາຢາກເຮັດ ເຂົາມາຄູ່ມື້ ມາມື້ໜຶ່ງສອງສາມຄະນະກໍມີ ມາໄດ້ໂຕນີ້. ພວກເຮົາກໍຍິ່ງເຂົ້າມາຫຼາຍເທົ່າໃດ ຍິ່ງພວກເຮົາມີຄວາມຮັດກຸມທາງດ້ານດິນດອນຕອນຫຍ້າ ບໍ່ໃຫ້ມັນຊະໄດ້ ຢາກໄດ້ຫຼາຍກໍບໍ່ໄດ້ ຢາກເບິ່ງ ຢາກແບ່ງເບິ່ງ ບໍ່ໃຫ້ເຂົາເຈົ້າໄປຊື້ເວລາໃນການພັດທະນາ ເອົາດິນໄປແລ້ວບໍ່ພັດທະນາ. ຂ້າພະເຈົ້າເຫັນດີວ່າລົງທຶນໃສ່ການກະສິກຳ ເພາະວ່າເຮົາແມ່ນເງື່ອນໄຂເໝາະກັບການກະສິກຳນີ້ ພວກເຮົາຈະຕ້ອງສືບຕໍ່ລົງທຶນໄປຄຽງຄູ່ກັນນັ້ນ. ບັນຫາອຸດສາຫະກຳກໍຕ້ອງໄດ້ເຮັດ ໂດຍສະເພາະແມ່ນອຸດສາຫະກຳປຸງແຕ່ງ ອາດຈະເປັນປຸຍເປັນຫຍັງບໍ ບາງເທື່ອການນຳເຂົ້າມັນກໍເຮັດໃຫ້ຕົ້ນທຶນມັນສູງໃດ໋. ເຈົ້າ ຖ້າວ່າເຮົາ ດຽວນີ້ເຮົາກໍມີຜູ້ໜຶ່ງສະເໜີມາແລ້ວ ເຂົາຊິເຮັດປຸຍຊີວະພາບຢູ່ໃນພວກເຮົານີ້ ພວກເຮົາກໍເຫັນດີເພື່ອສະໜອງໃຫ້ການປູກພືດນີ້ ຫຼືວ່າໃຫ້ເກີດໂຮງງານປຸງແຕ່ງຢູ່ໃນນີ້ແລ້ວນີ້ ພວກເຮົາເຫັນດີທີ່ສຸດ. ແຮງງານເຮົາກໍມີ ແລ້ວກໍຕົ້ນທຶນໃຫ້ມັນຕ່ຳລົງ ເພື່ອອຳນາດແຂ່ງຂັນທາງດ້ານລາຄາກັບບ່ອນອື່ນມັນຈະໄດ້ດີ. ຈາກນັ້ນມາ ພວກເຮົາເຫັນວ່າເລື່ອງການບໍລິການທ່ອງທ່ຽວນີ້ ພວກເຮົາຍັງດ້ອຍ. ເຮົາມີແຫຼ່ງທ່ອງທ່ຽວທີ່ມີເງື່ອນໄຂພັດທະນາເປັນແຫຼ່ງທ່ອງທ່ຽວນີ້ຫຼາຍ ແຕ່ພວກເຮົາບໍ່ມີທຶນ ບໍ່ມີຜູ້ປະກອບການມາລົງທຶນ ມາກໍມີແຕ່ລາຍໜ້ອຍ ລາຍໜ້ອຍແລ້ວກໍບໍ່ພັດທະນາປານໃດ ມີແຕ່ຢູ່ຊົມໃຊ້ສ່ຳນັ້ນໄປລະ ມັນບໍ່ສາມາດຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການຂອງຜູ້ເຂົາມີທຶນຢາກມາທ່ອງທ່ຽວ ຂອງເຂົາມີເງິນຢາກມາໃຊ້ມາຈ່າຍ. ບາງເທື່ອມາກໍການກິນເປັນແນວໃດອີກ ຈາກນັ້ນມາເຄື່ອງທີ່ລະນຶກອື່ນໆ ບາງເທື່ອເຂົາກໍມາ ດີບໍ່ດີເຂົາກໍຊື້ຂອງກິນແຕ່ບ້ານເຂົາມາກິນ ແລ້ວເຂົາກໍໄປ ເຮົາກໍບໍ່ໄດ້ຫຍັງ ປາຂີ້ເຫຍື້ອໃຫ້. ໂຕນີ້ພວກເຮົາພະຍາຍາມເວົ້າກັນວ່າ ຕ້ອງເຮັດບໍລິການໃຫ້ມັນດີ ທີ່ເປັນເອກະລັກຂອງບ້ານເຮົາ. ອັນໃໝ່ນີ້ຄືແຫຼ່ງທ່ອງທ່ຽວທີ່ເຮົາ ອັນພູທີ່ເວົ້ານີ້ນະ ພູຜາສຸກ ພູຜາສຸກເປັນຖ້ຳທີ່ງາມທີ່ສຸດນະ ນີ້ບໍ່ມີບ່ອນໃດທຽບຂອງມັນເລີຍ. ແຕ່ວ່າມີເພິ່ນມາເບິ່ງນີ້ ມີຈີນສອງຄະນະ ມີຫວຽດນາມແດ່ ກະມີຄົນລາວພາຍໃນແດ່. ພວກເຮົາບໍ່ທັນໄດ້ຕົກລົງ ໃຫ້ມາເບິ່ງກ່ອນ ໃຫ້ເພິ່ນ ອັນນ່າ ສະເໜີເຈດຈຳນົງ ແລ້ວກະນະໂຍບາຍເຈົ້າອອກມາແນວໃດ ເພື່ອຊິຕິດພັນກັບນັ້ນ. ກະໝາຍວ່າເບື້ອງຕົ້ນກະເລີ່ມຈາກພາຍໃນ ຄັນມີເງື່ອນໄຂນີ້ ໃຫ້ບຸລິມະສິດພາຍໃນ ຄັນມີເງື່ອນໄຂ ເຈົ້າມີທຶນມີຮອນ ເຈົ້າຊິເຮັດບໍລິການກະໃຫ້ບຸລິມະສິດ. ແຕ່ວ່າໃນເມື່ອມັນບໍ່ມີແລ້ວ ເຮົາຊິໄປລໍຖ້າກະເສຍເວລາການພັດທະນາ. ພັດທະນາໂຕນີ້ນີ້ ຊິເອົາງົບປະມານຂອງລັດຖະບານຂອງໄປລົງໃສ່ມັນບໍ່ໄດ້ດອກ. ມີແຕ່ເຮົາແຕ່ລົງໃສ່ເບື້ອງຕົ້ນ ໂຄງລ່າງ ເລື່ອງໄຟ ເລື່ອງທາງ ອີ່ຫຍັງເຮົາເອົາເຂົ້າໄປກ່ອນ ສິ່ງເອື້ອອຳນວຍຄວາມສະດວກ. ເຫຼືອນັ້ນກໍແມ່ນລະດົມພາກສ່ວນອື່ນເຂົ້າມາພັດທະນາ. ຈາກນັ້ນມາ ພວກເຮົາວ່າການ ເຮົາເຫັນຢູ່ໃນລາວເຮົານີ້ ການພັດທະນາແຫຼ່ງທ່ອງທ່ຽວນີ້ ມັນບໍ່ທັນເຊື່ອມຕໍ່. ສົມມຸດວ່າພາກໃຕ້ມາປາກເຊ ເຂົາກໍຢູ່ຍ່ານນັ້ນ ຊິມານີ້ກໍບໍ່ໄດ້ ຊິໄປເຊກອງ ອັດຕະປື ມັນຍັງບໍ່ທັນເຊື່ອມຕໍ່ ເສັ້ນທາງເຊື່ອມຕໍ່ກໍບໍ່ທັນມີ ບໍ່ທັນມີຕາຕະລາງທີ່ແນ່ນອນວ່າມາເທົ່ານີ້ ມັນຕ້ອງກະຈາຍລາຍໄດ້. ເວົ້າຢູ່ວ່າການທ່ອງທ່ຽວແບບເຊື່ອມຕໍ່ ແຕ່ວ່າບາງເທື່ອໄປຢູ່ແຂວງໜຶ່ງແລ້ວ ກິນເຂົ້າຢູ່ຫັ້ນ ມານີ້ກໍມານັ່ງກິນນ້ຳ ຫຼືບໍ່ກິນ ຫຼືຊື້ຂອງກິນມາກິນ ບໍ່ຈ່າຍເງິນຢູ່ຈຸດນີ້ນີ້ ເຮົາຕ້ອງໄດ້ກະຈາຍລາຍໄດ້. ສົມມຸດວ່າຕົ້ນທາງຊິເອົາແຂກເຂົ້າມາເບື້ອງຊ່ອງເມັກເຂົ້າມາ ເຈົ້າຊິມາຈ່າຍຢູ່ຫັ້ນເທົ່າໃດ? ຊິມາກິນອາຫານທ່ຽງຢູ່ສາລະວັນບໍ ແລ້ວກໍໄປນອນຢູ່ເຊກອງ ຫຼື ອັດຕະປືບໍ? ເຈົ້າຕ້ອງໄດ້ກະຈາຍໂຕນັ້ນ ບໍ່ແມ່ນວ່າຕົ້ນທາງເອົາເບິດ ແລ້ວຊື້ປີ້ງໄກ່ເຂົ້າຫຼາມມານັ່ງກິນຢູ່ນີ້ ໜີຕໍ່ລົດ ເອົາຂີ້ເຫຍື້ອມາຖິ້ມຢູ່ນີ້ ມັນເຊື່ອມບໍ່ໄດ້. ເສັ້ນທາງນີ້ພວກເຮົາກໍບາງບ່ອນກໍຍັງຍາກຢູ່ ແຕ່ມີຄວາມຈຳເປັນ. ຄິດວ່າພວກເຮົາສຸມໃສ່ໃນພື້ນຖານແມ່ນກະສິກຳແລ້ວ ອຸດສາຫະກຳຈຳນວນໜຶ່ງ ອຸດສາຫະກຳກໍມີອຸດສາຫະກຳປຸງແຕ່ງ ເພື່ອສ້າງມູນຄ່າເພີ່ມໃຫ້ແກ່ຜົນຜະລິດທີ່ຜະລິດອອກມາ. ແຕ່ການບໍລິການພວກເຮົາມີຄວາມຈຳເປັນ. ຄູ່ມື້ນີ້ເລື່ອງທ່ອງທ່ຽວຄືວ່າໂລກໃດເຂົາເຈົ້າກໍໄດ້ຍ້ອນມັນດີໄດ໋. ນີ້ໄດ້ຍິນເຂົາກໍ ເມື່ອກ່ອນກໍເບິ່ງຕ່າງປະເທດເຂົາເຈົ້າເວົ້າເລື່ອງທາງລົດໄຟຊິເຂົ້າມາຫາພວກເຮົານີ້ ຕ່າງປະເທດຄືຈີນ ເຂົາກໍຊິມາທ່ຽວຫຼາຍໃນໄລຍະນີ້ 2-3 ປີນີ້ມັນກໍສຳເລັດ. ເຮົາກໍຄິດວ່າເພິ່ນຍັງມີແຜນຂະຫຍາຍມາພາກໃຕ້ ເຮົາຄິດວ່າພວກເຮົາກໍມີຄວາມກຽມພ້ອມ ກຽມແຫຼະ ຄັນບໍ່ກຽມໄວ້ແຕ່ດຽວນີ້ຮອດມື້ນັ້ນບໍ່ທັນເນາະ. ກໍສ່ວນໜຶ່ງຫັ້ນແຫຼະ ກໍຄິດສ່ຳພວກເຮົາຫັ້ນແຫຼະ. ຂ້າພະເຈົ້າເຫັນຈຸດໜຶ່ງຫັ້ນນະ ຂົວຂ້າມຂອງຈາກອຸບົນກັບສາລະວັນນີ້ ຄິດວ່າມັນຄືຊິສ້າງຄວາມແຕກຕ່າງຫຼາຍສຳລັບການທ່ອງທ່ຽວນຳ ຢູ່ສາລະວັນ ເພາະວ່າດຽວນີ້ນີ້ຄົນໄທເຂົ້າມາຊ່ອງເມັກ ອອກໄປຊ່ອງເມັກຄືນ. ບັດມີຂົວຢູ່ສາລະວັນນີ້ ຄົນອາດຈະເຂົ້າຊ່ອງເມັກ ອ້ອມຂຶ້ນມາສາລະວັນ ແລ້ວກັບໄປຄືນທາງສາລະວັນ ຫຼືເຂົ້າທາງສາລະວັນແລ້ວກໍອອກ ແລ້ວມັນຄິດວ່າມັນຈະຊ່ອຍສ່ຳໃດສ່ຳໜຶ່ງ ອາດຈະຫຼາຍເຕີບ. ຊ່ອຍຫຼາຍໄດ໋ ເພາະວ່າຄືສົມມຸດວ່າມາທາງນີ້ໄປຫວຽດນາມນີ້ ເພິ່ນຢາກທ່ຽວແລ້ວ ເພິ່ນຢາກໂງ່ເຂົ້າທາງເລກ 9 ເລີຍກໍໄດ້ ເຂົ້າສະຫວັນນະເຂດ. ທ່ຽວແລ້ວເພິ່ນຢາກໂງ່ເຂົ້າປ່າຢາລາຍມາກອນຕູມ ມາແລ້ວນະ ມາກອນຕູມນີ້ກໍມາເບີອີ ພູເກືອ ເຂົ້າມາອັດຕະປືກໍໄດ້ ຫຼືເພິ່ນໄປເລີຍ ໄປເລີຍຮອດພາກໃຕ້ຂອງຫວຽດນາມນີ້ ເພິ່ນກໍໂງ່ເຂົ້າມາ ມັນມີດ່ານກຳປູເຈຍ ມັນດ່ານສາກົນໜອງນົກຂຽນຂອງຈຳປາສັກເຮົານີ້ ເຂົ້າມານີ້ກໍໄດ້. ເຂົາເອີ້ນວ່າວົງຈອນຂອງການທ່ອງທ່ຽວນີ້ ມັນມີທ່າດີແລ້ວ. ເຂົາມາເບິ່ງມໍລະດົກໂລກຢູ່ວັດພູຈຳປາສັກ ເບິ່ງຄອນພະເພັງແລ້ວ ເຂົາຈະມາຄອນນີ້ ເຂົາຈະມາອັນນັ້ນອີ່ຫຍັງ ຖ້ຳຜາສ້ວມບໍ ເຂົາຈະມາ ຫຼືມາຕາດເລາະເຮົາ ແລ້ວກໍມາພູຜາສຸກ ແລ້ວເຂົາຈະໄປທ່ຽວຢູ່ຫວຽດນາມ ຢູ່ເຮນີ້ກໍແມ່ນມໍລະດົກໂລກຂອງວັງເຈົ້າຊີວິດເກົ່າເຂົາ ວັງບາວດາຍເຂົາ. ຢູ່ໃນເຮເຂົາກໍມີທ່າເຮືອກຳປັ່ນນ້ຳເລິກ ເປັນທ່າເຮືອສາກົນ ມີເດີ່ນບິນສາກົນຂອງເຂົາອີກ. ບໍ່ຢາກໄປຫັ້ນ ແຕ່ເຮໄປຫັ້ນກໍປະມານ 70 ກວ່າກິໂລ ກໍໄປຮອດດານັງ. ກໍໄປທ່ຽວຢູ່ດານັງຫັ້ນກໍໄດ້ເລີຍ ໄປດານັງ ໄປກອງນ້ຳ ໄປມັນ ເຂົາເອີ້ນວ່າວົງຈອນການທ່ອງທ່ຽວມັນເໝາະແລ້ວ ມັນເລີ່ມເໝາະແລ້ວ ລະຫວ່າງພາກໃຕ້ເຮົາກັບພາກໃຕ້ພາກກາງຫວຽດນາມ. ເວົ້າເລື່ອງການລົງທຶນ ແຂວງສາລະວັນນີ້ກໍເປັນແຂວງທີ່ອຸດົມສົມບູນເນາະ ດຽວນີ້ຫົນທາງກໍດີຂຶ້ນຫຼາຍລະ ກໍຖືວ່າມັນກໍມີເງື່ອນໄຂທີ່ວ່າ ນັກລົງທຶນກໍຊິສົນໃຈມາລົງທຶນ ຫົນທາງດີຂຶ້ນ ເຖິງແມ່ນບໍ່ແມ່ນສູນກາງຂອງພາກໃຕ້ກໍຊ່າງ ຫາກແຕ່ວ່າຄັນການສັນຈອນມັນສະດວກຂຶ້ນ ມັນກໍຊິຊ່ອຍ ແລະ ນອກເໜືອຈາກນັ້ນນັ້ນ ຂ້າພະເຈົ້າຢາກຖາມທ່ານເຈົ້າແຂວງວ່າ ຈຸດພິເສດທີ່ຈະເຮັດໃຫ້ນັກລົງທຶນຄິດວ່າແຂວງສາລະວັນເປັນບ່ອນທີ່ໜ້າລົງທຶນນີ້ ມັນແມ່ນຫຍັງ? ເນື້ອທີ່ອຸດົມສົມບູນ ປ່າໄມ້ກໍຍັງຢູ່ເນາະ ຊັບພະຍາກອນຕ່າງໆກໍຍັງມີຢູ່ ເນື້ອທີ່ວ່າງສຳລັບລົງທຶນກໍມີຢູ່ ແຕ່ວ່ານັກລົງທຶນຜ່ານມາເຂົາກໍສົນໃຈແຕ່ບ່ອນທີ່ສະດວກ. ແຕ່ວ່າພວກເຮົາຄິດຕໍ່ໄປນີ້ ບໍ່ແມ່ນຄິດເດ້ ແລ້ວກໍເວົ້າກັນວ່າ ພວກເຮົາຈະແກ້ບາງຈຸດທີ່ເປັນອຸປະສັກຂັດຂວາງ ຫຼືວ່າການສ້າງສິ່ງເອື້ອອຳນວຍໃຫ້ ອຳນວຍຄວາມສະດວກໃຫ້ແກ່ນັກລົງທຶນ ຫຼືວ່າຜູ້ປະກອບການໃນດ້ານປະກອບເອກະສານບໍ ການບໍລິການຮັບໃຊ້ນີ້ ພວກຂ້າພະເຈົ້າພະຍາຍາມຕັດຂັ້ນຕອນນີ້ໃຫ້ຫຼາຍ ເພາະວ່າເຮົາທຸກຍາກຢູ່ແລ້ວ ເຮົາຍັງເອົາຕາມລະບຽບຕາມຫຼັກການຈົນເກີນໄປຫຼາຍນີ້ ບາງເທື່ອໝູ່ກໍລຳຄານ. ເພາະເຮົາຄິດວ່າອັນໃດທີ່ບໍ່ສວນທາງກັບກົດໝາຍ ບໍ່ສວນກັບແນວທາງນະໂຍບາຍ ແຕ່ມັນຮັບໃຊ້ຜົນປະໂຫຍດໃຫ້ແກ່ປະຊາຊົນ ພວກເຮົາກໍຊິພະຍາຍາມຫັນເຂົ້າສູ່ບໍລິການໃຫ້ໄວ. ຂ້າພະເຈົ້າໄດ້ຖາມທ່ານເຈົ້າແຂວງມາຫຼາຍຄຳຖາມແລ້ວເນາະ ທ່ານເຈົ້າແຂວງຄືຊິເມື່ອຍແລ້ວ. ບໍ່ເມື່ອຍ. ບັດນີ້ຂ້າພະເຈົ້າມີອັນຄຳຖາມທີ່ວ່າອາດຈະເປັນສ່ວນຕົວໜ້ອຍໜຶ່ງສຳລັບທ່ານເຈົ້າແຂວງເນາະ. ຄວາມຮັບຜິດຊອບຂອງເຈົ້າແຂວງນີ້ ກໍຖືວ່າຮອບດ້ານ ມີຫຼາຍຢ່າງ ແລະ ຂ້າພະເຈົ້າຢາກຮູ້ ຄິດວ່າເຍົາວະຊົນຫຼາຍຄົນຊິຢາກຮູ້ວ່າການເປັນເຈົ້າແຂວງນີ້ ມັນຍາກບໍ່ໄດ໋ ມີຫຍັງທີ່ວ່າທ້າທາຍສຳລັບການເປັນເຈົ້າແຂວງນີ້ເນາະ? ໃນເມື່ອຖືກປະຊາຊົນ ພະນັກງານ ກໍຄືການຈັດຕັ້ງຂັ້ນເທິງມອບໝາຍເຮັດໜ້າທີ່ແລ້ວນີ້ ຊິເວົ້າວ່າຍາກບໍ່ ກໍບໍ່ໄດ້ວ່າ ງ່າຍບໍ່ ກໍບໍ່ໄດ້ວ່າ ເພາະວ່າພວກເຮົານີ້ເຮັດໜ້າທີ່ການບໍລິຫານການປົກຄອງນີ້ ແມ່ນພວກເຮົາໄດ້ອີງໃສ່ລັດຖະທຳມະນູນ ກຳນົດສິດແລະໜ້າທີ່ຂອງເຈົ້າແຂວງເຈົ້າເມືອງ ກຳນົດຈະແຈ້ງ ສິດແລະໜ້າທີ່ຂອງອົງການປົກຄອງທ້ອງຖິ່ນກໍຈະແຈ້ງ ມັນໄດ້ກຳນົດໄວ້ແຈ້ງເບິດແລ້ວ ແຕ່ລະບັນຫາ ແລະ ແນວທາງນະໂຍບາຍອື່ນໆ ອີ່ຫຍັງໆ ມັນກໍມີກຳນົດໃຫ້ແລ້ວ ມີແຕ່ວ່າເຮົາກໍບໍລິຫານຈັດການໄປຕາມນັ້ນ. ເວົ້າເລື່ອງນີ້ ອັນຍາກແທ້ໆຫັ້ນກໍບໍ່ແມ່ນວ່າມັນຍາກດອກ. ຄັນບໍ່ຍາກ ເຈົ້າ ຄັນວ່າ ໂອ້ ມັນບໍ່ຍາກ ເປັນຫຍັງເຈົ້າບໍ່ເຮັດໃຫ້ບ້ານເມືອງມັນຈະເລີນຮັ່ງມີ ອັນນາ ຈັກໜ້ອຍມັນມີຄຳຖາມມາ ເຂົາເອີ້ນວ່າ ມັນບໍ່ແມ່ນມັນຍາກ ໝາຍຄວາມວ່າເດີ ວຽກໂຕນີ້ແມ່ນວຽກຄວາມຮັບຜິດຊອບ ຄວາມຮັບຜິດຊອບທີ່ປະຊາຊົນມອບໝາຍໃຫ້ມັນສູງ ເພາະວ່າເຮົາເປັນຜູ້ນຳພາ ເປັນຜູ້ບັນຊາທັງໝົດ ເຮັດໃຫ້ຊີວິດການເປັນຢູ່ໃນດິນດອນຕອນນີ້ນີ້ ເຂົາເອີ້ນວ່າກົດໝາຍມັນມອບສິດໃຫ້ພວກເຮົາເປັນຜູ້ນຳພາ ໄປຄຸ້ມຄອງທັງໝົດ ເຮັດແນວໃດຊິໄດ້ຮັບການພັດທະນາ ເຮັດໃດຊິມີຄວາມສະຫງົບ ເຮັດໃດຊີວິດການເປັນຢູ່ຊິດີຂຶ້ນ ປະຊາຊົນຈະພົ້ນຈາກຄວາມທຸກຍາກ ໃຫ້ໄດ້ຮ່ຳໄດ້ຮຽນ. ເວົ້າແລ້ວແມ່ນຊິພັດທະນາ ແມ່ນຊິເຮັດແນວໃດ? ຄິດນີ້ມັນຄິດໄດ້ ຄິດໄດ້ ຂຽນໄດ້ ແຕ່ວ່າອັນມັນຄາ ພວກເຮົາບໍ່ມີງົບອັດສີດເຂົ້າໃນໃສ່ໃນເປົ້າໝາຍທີ່ເຮົາຢາກເຮັດ ທີ່ເຮົາຢາກໄດ້. ຄິດຢາກໄດ້ ຢາກໄດ້ຄູ່ແນວ ໂຮງຮ່ຳໂຮງຮຽນ ສຸກສາລາ ຢາກໄດ້ມັນພຽງພໍໝົດ. ບູຮານເພິ່ນເວົ້າວ່າ ສະຕິປັນຍາມີບໍ່ແພ້ ທຶນຊິຂ້າບໍ່ມີນາ. ບາດນີ້ຄັນມັນບໍ່ມີທຶນນະ ຄິດຫຍັງກໍບໍ່ໄດ້ ຫຼືບູຮານເວົ້າອີກໜຶ່ງວ່າ ມີເງິນເຮັດຫຍັງກໍໄດ້ເນາະ ມີໄມ້ເຮັດເຮືອນງາມ. ແຕ່ວ່າບາງເທື່ອນີ້ກໍມີເງິນມີໄມ້ຢູ່ ບາງເທື່ອຄັນເຈົ້າໃຊ້ບໍ່ເປັນກໍບໍ່ສາມາດພັດທະນາໄດ້. ແຕ່ໃນໂຕນີ້ສະເພາະພວກເຮົານີ້ຄິດວ່າດ້ານອື່ນນີ້ ດ້ານສະຕິປັນຍາ ຄວາມຮູ້ຄວາມສາມາດຂອງໝູ່ຄະນະນີ້ ອ້າຍນ້ອງພະນັກງານນີ້ ຄວາມທຸ່ມເທ ຄວາມເສຍສະຫຼະ ຄວາມອົດທົນຜ່ານຜ່າພໍໄດ້ ແຕ່ວ່າທຶນຊິພັດທະນານີ້ມັນບໍ່ມີ. ໂຕນີ້ມີໜ້ອຍ. ຖ້າວ່າມີທຶນພັດທະນານີ້ ຊາຄວາມຟົດຟື້ນຢາກເຮັດນີ້ ຢາກຮັບໃຊ້ພີ່ນ້ອງປະຊາຊົນນີ້ ບາ ເກີນຮ້ອຍ ເກີນຮ້ອຍ. ເຮັດວຽກມາຮອດນີ້ຈົນເຖົ້າຫຼາຍແລ້ວ ມາຮອດນີ້ຍັງບໍ່ທັນຄິດວ່າມັນອິດມັນເມື່ອຍຢູ່ຈຸດໃດ ແລ້ວມີ ມັນເລີຍມ່ວນນຳວຽກ. ຂໍແຕ່ມີ ມັນໄດ້ເຮັດວຽກ ມັນມີຄວາມສຸກນຳເຮັດວຽກ. ຖ້າເຮົາໄປເຫັນປະຊາຊົນທຸກຍາກນີ້ ໃຈນີ້ມັນຫັກກະໂລດ ມັນໃນຄວາມຮັບຜິດຊອບ. ເອົາຍົກຕົວຢ່າງ ຈະໄປເຫັນປະຊາຊົນຜູ້ທຸກຍາກ ການກິນຂາດເຂີນ ເຈັບໄຂ້ໄດ້ໜາວ ອັນນັ້ນອັນນີ້ ບໍ່ມີໃຜເວົ້າຫຍັງກະຢ່າ ມັນມາໂຮມຄືພູໜ້ອຍໜຶ່ງ ມາເຕັງຢູ່ຫັ້ນນີ້ ໃຫ້ເຈົ້າວ່າເຈົ້າມີຄວາມຮັບຜິດຊອບຕ້ອງແກ້. ເພາະວ່າພວກເຮົານີ້ ເງິນເດືອນພວກເຮົາ ອີ່ຫຍັງຂອງພວກເຮົາ ມັນມາຈາກປະຊາຊົນເບິດ ມາຈາກພາສີຂອງປະຊາຊົນ ນັບທັງຜູ້ປະກອບການຫັ້ນນະ ມາເປັນພາສີ ພາສີມາແລ້ວມາເປັນເງິນເດືອນພວກເຮົາ ມາຊື້ປຸກຫ້ອງການໃຫ້ເຮົາ ເປັນຊື້ລົດໃຫ້ເຮົາ ແມ່ນໆໝົດ. ຖືວ່າເຮົານີ້ຖືກປະຊາຊົນຈ້າງໃຫ້ມາເຮັດຕຳແໜ່ງນີ້. ບັດນີ້ເຮັດແນວໃດມັນສົມສັກສີ ໝູ່ຈ້າງເຈົ້າມາເຮັດວຽກ ເຈົ້າຕ້ອງໄດ້ທຸ່ມເທໃຫ້ມັນສົມເງິນທີ່ເຂົາຈ້າງເຈົ້າເຮັດ. ຄັນເຈົ້າເຮັດບໍ່ໄດ້ ເຂົາກໍຍອມຮັບເຈົ້າບໍ່ໄດ້. ແຕ່ວ່າຖ້າມີເຫດມີຜົນວ່າບືນຕົວເຮັດຢູ່ ແຕ່ວ່າມັນຄານັ້ນຄານີ້ ອັນບາງເທື່ອເຂົາກໍໃຫ້ວາງ ອັນນັ້ນນະ ເຮົາຈັ່ງຄິດວ່າຊິວ່າໜັກບໍ່ ກໍໜັກໃນຄວາມຮັບຜິດຊອບ ມັນກໍເລີຍບໍ່ໜັກ. ເພາະວ່າເຮົາມີຄວາມຮັບຜິດ ເຮົາກໍທຸ່ມເທໃສ່ຫັ້ນ ບໍ່ມີຫຍັງທີ່ວ່າ ໂອ້ຍ ເຮັດບໍ່ໄດ້ແລ້ວ ຍ້ອນບໍ່ມີ. ຂໍແຕ່ມີເງື່ອນໄຂ ມີປັດໄຈອື່ນທີ່ມາຕອບສະໜອງໃຫ້ນີ້ ຄືວ່າໄດ້. ເພາະວ່າເຮົາກໍທຸ່ມເທແລ້ວເດ້ ວ່າເພື່ອປະເທດຊາດ ເພື່ອປະຊາຊົນແລ້ວ ມັນບໍ່ມີຊິວ່າມີຫຍັງໜັກອົກໜັກໃຈ ເຮັດບໍ່ໄດ້ ບໍ່ທັນວ່າ. ມີແຕ່ວ່າເຮົາບໍ່ສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງປະຊາຊົນໄດ້. ຂ້ອຍຢາກໄດ້ນ້ຳ ຢາກໄດ້ໄຟ ຢາກໄດ້ສຸກ ໄດ້ຫຍັງຫຍັງ ມັນບໍ່ໄດ້ ຍ້ອນບໍ່ມີງົບໄປເຮັດ. ເພາະວ່າລັດຖະບານກຳນົດການສ້າງນີ້ ບໍ່ແມ່ນເຮົາຊິໄປຄິດຢາກເຮັດ ແລະຢາກເຮັດໄດ້ຕາມໃຈ ບໍ່ອຶດທຸລະກິດຢາກລົງທຶນກ່ອນ. ພວກເຮົານີ້ປະຕິບັດວິໄນແຜນການ ວິໄນການເງິນ ທຸກອັນທີ່ໄດ້ຈັດຕັ້ງປະຕິບັດນີ້ ລັດຖະບານເອົາເຂົ້າຜ່ານສະພາ ສະພາຮັບຮອງແລ້ວມາ ພວກເຮົາກໍຈັດຕັ້ງປະຕິບັດທຸກຂັ້ນຕອນໃຫ້ມັນຖືກຕ້ອງ. ບໍ່ແມ່ນວ່າຢາກເຮັດຫຍັງກໍເຮັດໄປເລີຍ ສະພາບໍ່ທັນຮັບຮອງ ພວກເຮົາບໍ່ເຮັດເດັດຂາດ. ມານີ້ແຂວງສາລະວັນເຮົາບໍ່ມີຈັກໂຄງການທີ່ວ່າໂຄງການນອກແຜນ ບໍ່ມີ. ສ້າງໜີ້ສ້າງສິນບໍ່ມີໃນສະພາອະນຸມັດ ບໍ່ມີ. ພວກເຮົາຕັດເລີຍ ບໍ່ມີບັນຫາ. ພວກເຮົາເຮັດຢູ່ໃນກອບຂອງນະໂຍບາຍຂອງລັດຖະບານ ໃນກອບຂອງກົດໝາຍຕາມສະພາຮັບຮອງ. ໃນອັນນ່າຕຳແໜ່ງໜ້າທີ່ຮັບຜິດຊອບຂອງອັນທ່ານເຈົ້າແຂວງນີ້ ເລີຍຖາມທ່ານເຈົ້າແຂວງວ່າ ແມ່ນຫຍັງທີ່ວ່າອາດຈະມີເນາະ ທ່ານເຈົ້າແຂວງລຸກຂຶ້ນມາກາງຄືນເດິກໆ ແລ້ວກໍເຮັດໃຫ້ທ່ານນອນບໍ່ຫຼັບນີ້ ມັນມີຫຍັງບໍ່? ມີຫຼາຍອັນ ຫຼາຍອັນແຕ່ລ້ວນແຕ່ບໍ່ແມ່ນອັນ ລ້ວນແຕ່ໃນຄວາມຮັບຜິດຊອບ. ບາງເທື່ອນີ້ເຮົາຟັງຂ່າວຜູ້ອື່ນເຂົາພັດທະນານັ້ນ ຟັງຂ່າວປະເທດອື່ນເຂົາພັດທະນາອັນນັ້ນອັນນີ້ ເຫັນຄວາມທຸກຍາກເຂົາແກ້ແນວໃດ ໃນຄວາມທຸກຍາກຂອງປະຊາຊົນ ທັງໝົດນີ້ມັນເປັນພາລະຢູ່ໃນສະໝອງຂອງພວກເຮົາໄດ້ຄິດວ່າຢາກແກ້ປະຊາຊົນ. ເວລາເຮົາເບິ່ງໄປ ຫຼື ຜ່ານໄປ ຄິດພໍ້ບັນຫານີ້ ເຮົາກະຈັ່ງໃດຢາກແກ້ຄືເຂົາໃຫ້ມັນໄດ້ ຄິດຢາກແກ້ບັນຫາ ຢາກໃຫ້ປະຊາຊົນມີຢູ່ມີກິນຮັ່ງມີ ຢາກໃຫ້ແຂວງທີ່ເຮົາເປັນຜູ້ປົກຄອງນີ້ໄດ້ຮັບການພັດທະນາ. ສົມມຸດວ່າມີປາກົດການຫຍໍ້ທໍ້ເລື່ອງຢາເສບຕິດ ເລື່ອງນັ້ນເລື່ອງນີ້ ມັນກໍມາຢູ່ໃນນີ້ແລ້ວ. ແຕ່ວ່າຊິແກ້ໄດ້ມື້ໜຶ່ງຍາມດຽວດອກ ເບິດໂລກ ມັນກໍເປັນບັນຫາລວມ ແຕ່ວ່າກໍຢູ່ໃນນີ້ມີ ເຮົາກໍຕ້ອງໄດ້ຄິດ. ອັນສ່ວນບັນຫາວ່ານອນໄປແລ້ວ ອອກມາ ອັນໂຕນີ້ເກືອບຄູ່ຄືນ. ຂ້າພະເຈົ້າກໍເປັນຄົນຄິດແດ່ ບາງເທື່ອນີ້ນອນຕື່ນຂຶ້ນມາແລ້ວ ເອົາ ຄິດພໍ້ວຽກນີ້ຕ້ອງໄດ້ລຸກໄຕ້ໄຟໂລດໃດ໋. ອັນນີ້ເປັນຈົນນອນຢູ່ຫ້ອງສະໝຸດຕົວເອງເດ້ ບໍ່ໄດ້ນອນຢູ່ເຮືອນ ໄປເບິ່ງຫ້ອງນ້ອຍໆ ເຮັດຫ້ອງອ່ານໜັງສື ມັກຂຽນ ມັກສະຫງົບ ມີໂທລະທັດ ມີບ່ອນນັ່ງ ອັນນັ້ນຢູ່ຫັ້ນ ຫ້ອງນ້ອຍໆຫັ້ນແຫຼະ ເອີ້ນຫ້ອງສະໝຸດບໍ່ໄດ້ດອກ ຫ້ອງອ່ານໜັງສື ຫ້ອງຂຽນໜັງສື ມັກສະຫງົບ ສ່ຳຍາຄູແລ້ວນັ້ນເດນີ້. ເຈົ້າ ບາງເທື່ອເຮົາຄິດພໍ້ນີ້ ຕ້ອງໄດ້ໄຕ້ໄຟມາຂຽນ ມາໂນດໄວ້ໂລດໃດ໋ ຢ້ານມັນລືມ. ຄັນໄປນອນຕໍ່ແລ້ວຕື່ນມາມັນຊິຄິດບໍ່ພໍ້ ເພາະມັນຕ້ອງໄດ້ຄິດໄປນຳເດ້ ຊິແກ້ແນວໃດ ໂຕນັ້ນມັນມີແນວນັ້ນ ຊິແກ້ແນວໃດ. ດຽວນີ້ພະຍາດລະບາດຢູ່ບ່ອນຫັ້ນ ເຈົ້າຊິແກ້ແນວໃດ? ເກີດໄຂ້ຍຸງບ່ອນຫັ້ນ ຊິແກ້ແນວໃດ? ອັນໃດບໍ່ມີ ອີ່ຫຍັງບໍ່ມີ ເງິນໄດ້ມາແຕ່ໃສ? ໂອ້ຍ ມັນໄດ້ຄິດແຫຼະ ມັນໄດ້ຄິດ ມັນໄດ້ຄິດ ບໍ່ໄດ້ນອນສະບາຍດອກ. ຂ້າພະເຈົ້າຫວັງວ່າເຈົ້າແຂວງຊິມີເວລານອນພໍເນາະ ເພາະວ່າ ບໍ່ເກີນ 4 ຊົ່ວໂມງ. ມັນບໍ່ແມ່ນຫຍັງດອກ ເຮົາທຸ່ມເທໄປຫັ້ນ ຊິວ່າມັນເບື່ອບໍ່ເບື່ອ ເວົ້າລວມແລ້ວເລີຍກາຍເປັນຄົນມັກຢາກເຮັດນະ ຄິດແລ້ວກໍຢາກເຮັດຢາກໄດ້. ເສຍດາຍແຕ່ວ່າເຮົາບໍ່ມີເງື່ອນໄຂປັດໄຈໃດໜຶ່ງທີ່ອຳນວຍຄວາມສະດວກໃຫ້ ທີ່ເຮົາຄິດໄປແລ້ວ ເຮົາຢາກເຮັດ ເຮົາຢາກພັດທະນາອັນນັ້ນ ຄິດໄປກໍຄິດເມື່ອຍຊື່ໆ ແລ້ວກັບມານັ່ງຢູ່ນີ້ຂອງເກົ່າ ມັນບໍ່ມີເງື່ອນໄຂ ບໍ່ມີປັດໄຈ. ອັນຊາຢາກເຮັດນີ້ບະ ຟວດຟືດນີ້ ທຸ່ມເທເບິດແລ້ວນະ ມາຮອດນີ້ອຸທິດແລ້ວເດ້ ມັນຊິເຮັດແນວໃດ? ເຮັດແນວໃດ? ເຮັດເຮົາຕ້ອງທຸ່ມເທ ເວລາທີ່ເຫຼືອມັນໜ້ອຍແລ້ວເດ້ ຊິຮັບໃຊ້ປະຊາຊົນນີ້. ແລ້ວມີເວລາເຫຼືອສຳລັບຄອບຄົວຫຼາຍປານໃດ? ມັນກະບໍ່ມີແຫຼະ ເຖົ້າແລ້ວ ລູກເຕົ້າເຂົາເຈົ້າກະເປັນຄອບເປັນຄົວໄປໝົດແລ້ວ ເຂົາເຈົ້າ ພວກເຮົາກະບໍ່ມີຫຍັງແຫຼະ ເຖົ້າແລ້ວ ສ່ຳນີ້ແລ້ວກະມີແຕ່ພັດທະນາ ກະອາໄສວັນເສົາວັນທິດຫັ້ນ ຍາມໃດເຮົາບໍ່ໄດ້ໄປນີ້ກະເຮັດສວນຫັ້ນແຫຼະ ເຮັດສວນເຮັດຫຍັງ. ຖືວ່າມາຮອດນີ້ແລ້ວ ຍັງບໍ່ແມ່ນຄິດ ຊິຄິດຫາມູນໃຫ້ຜູ້ນັ້ນຜູ້ນີ້ກໍບໍ່ຄິດນະ ມັນຮອດຍາມໄປເຮົາກໍໄປແຫຼະ ແລ້ວເລີຍວ່າ ເວລາທີ່ເຫຼືອນີ້ຊິຮັບໃຊ້ປະເທດຊາດ ສ້າງກຽດປະຫວັດຂອງເຮົານີ້ໃຫ້ປະເທດຊາດບ້ານເມືອງ ໂຕນັ້ນທີ່ຂ້າພະເຈົ້າຄິດຫຼາຍ. ບັດນີ້ຂ້າພະເຈົ້າຢາກຖາມ ໃນການຮັບໃຊ້ປະຊາຊົນ ຮັບໃຊ້ຊາດເນາະ ໃນຖານະທ່ານເປັນເຈົ້າແຂວງນີ້ນະ ຕຳແໜ່ງເຈົ້າແຂວງມີສອງວາລະ ວາລະລະ 5 ປີເນາະ ນີ້ແມ່ນວາລະທຳອິດຂອງທ່ານ ແຕ່ວ່າຄວາມຮັບຜິດຊອບການເປັນເຈົ້າແຂວງຂອງທ່ານຍັງບໍ່ໝົດເທື່ອ. ແຕ່ຂ້າພະເຈົ້າຢາກຖາມທ່ານເມືອໜ້າວ່າ ຫຼັງຈາກທ່ານບັນລຸໜ້າທີ່ຮັບຜິດຊອບເປັນເຈົ້າແຂວງແລ້ວ ທ່ານອາດໄປຮັບຕຳແໜ່ງໃໝ່ ແຕ່ເມື່ອທ່ານເບິ່ງກັບຫຼັງ ສິ່ງທີ່ຈະເຮັດໃຫ້ທ່ານພາກພູມໃຈ ທີ່ທ່ານໄດ້ຮັບໃຊ້ຊາດ ໄດ້ຮັບໃຊ້ປະຊາຊົນແມ່ນຫຍັງ? ມີແຕ່ວ່າຄວາມຮັບຜິດຊອບຂອງເຮົານີ້ ມັນບໍ່ບັນລຸເປົ້າໝາຍທີ່ເຮົາຢາກໄດ້ເພື່ອຮັບໃຊ້ປະຊາຊົນ ຄິດຢາກໄດ້ ຢາກໃຫ້ມັນເກີດອັນນີ້ ຢາກໃຫ້ມັນມີອັນນີ້ ຄືບ້ານຄືເມືອງເຂົາທີ່ເຂົາຈະເລີນນີ້ ເຮົາກໍເປັນຄົນຄືເຂົາ ເປັນຫຍັງຈຶ່ງເຮັດບໍ່ໄດ້? ແມ່ນຢູ່ ເຮົາອ້າງວ່າມີປັດໄຈເລື່ອງທຶນ ອັນນັ້ນອັນນີ້ ກໍແມ່ນ ແຕ່ວ່າໃນຕົວຈິງນີ້ ເຂົາເອີ້ນວ່າ ເຮົາບໍ່ສຳເລັດໜ້າທີ່ຕາມຄວາມມຸ່ງປະສົງຂອງປະຊາຊົນ ບໍ່ສຳເລັດໜ້າທີ່ທັງໝົດຫັ້ນນະ ໄດ້ຕາມຄາດໝາຍ ນັບທັງຫາລາຍຮັບເຂົ້າງົບປະມານ ນັບທັງພັດທະນາ ເຮັດຖະໜົນຫົນທາງ ເຮັດນັ້ນເຮັດນີ້ທັງໝົດ ມັນບໍ່ໄດ້ຕາມຢາກໄດ້ ຕົວນັ້ນແມ່ນຄວາມກິນແໜງ. ຖືວ່າເຮົາຢາກໃຫ້ມັນສົມບູນແບບ ມັນກໍບໍ່ສົມບູນ ມັນກໍມີເຫດມີປັດໄຈຂອງມັນ ແຕ່ກໍເປັນຂໍ້ກິນແໜງ. ແຕ່ອັນທີ່ດີໃຈທີ່ວ່າເຮົາໄດ້ທຸ່ມເທທຸກສິ່ງທຸກຢ່າງ ເຮັດຕາມເງື່ອນໄຂ ຕາມຄວາມສາມາດ ຕາມນະໂຍບາຍ ບໍ່ໄດ້ປ່ອຍເວລາໃຫ້ມັນເສຍໄປເປົ່າໆ ທີ່ເຮົາບໍ່ເຮັດຫຍັງຫັ້ນ ເທົ່ານັ້ນ ເຮົາກໍພູມໃຈວ່າໄດ້ເຮັດ. ແຕ່ວ່າສັງຄົມເບິ່ງເຮົາ ເຂົາວ່າເຮົາທຸ່ມເທແລ້ວບໍ່ ອັນນັ້ນແລ້ວແຕ່ເຂົາຊິວ່າ ແຕ່ວ່າເຮົາວ່າເຮົາທຸ່ມເທ ທຸ່ມເທ. ຄຳຖາມສຸດທ້າຍບັດນີ້ ຂ້າພະເຈົ້າໃຊ້ເວລາຂອງທ່ານເຈົ້າແຂວງມາຫຼາຍແລ້ວເນາະ ບັດນີ້ເປັນຄຳຖາມສຸດທ້າຍ ສຳລັບຜູ້ທີ່ຢູ່ທາງໄກ ຫຼືວ່າຜູ້ທີ່ວ່າຈະມາຢ້ຽມຢາມແຂວງສາລະວັນເນາະ ຢາກຖາມທ່ານເຈົ້າແຂວງວ່າ ມີຫຍັງບໍ່ທີ່ວ່າຈະເປັນອາຫານພິເສດບໍ່ ຫຼືວ່າສິ່ງຂອງບໍ່ ຫຼືວ່າສະຖານທີ່ທີ່ວ່າທ່ານເຈົ້າແຂວງຄິດວ່າຜູ້ໃດມາສາລະວັນນີ້ບໍ່ຄວນພາດ? ຄວາມຈິງແລ້ວໃນແຂວງສາລະວັນກໍມີຫຼາຍອັນທີ່ເປັນເອກະລັກ. ແຂວງສາລະວັນທັງໝົດພວກເຮົານີ້ຢູ່ໃນແປດຕົວເມືອງ ພວກເຮົາປະຊາຊົນ 400,000 ກວ່າຄົນ ພວກເຮົາມີ 10 ຊົນເຜົ່າ. ແຕ່ລະຊົນເຜົ່ານີ້ ເຂົາເຈົ້າກໍມີເອກະລັກການນຸ່ງຖື ຮີດຄອງປະເພນີວັດທະນະທຳຂອງໃຜຂອງມັນ ມີດ້ານຄ້າຍຄຽງກັນ. ແຕ່ວ່າອັນພິເສດສາລະວັນເຮົານີ້ ບໍ່ມີຄວາມຂັດແຍ່ງແບ່ງສອງລະຫວ່າງເຜົ່າ. ເຜົ່າໃດກໍຖືວ່າບ້ານໃກ້ກັນຢູ່ກໍຢ່າ, ບ້ານນີ້ເຜົ່າໜຶ່ງ ບ້ານນີ້ເຜົ່າໜຶ່ງ ຫຼືບ້ານດຽວມີຫຼາຍເຜົ່າກໍຢ່າ, ຊິວ່າສ້າງຄວາມຂັດແຍ່ງແບ່ງສອງລະຫວ່າງເຜົ່າພວກເຮົານີ້ ສາລະວັນຂອງພວກເຮົາຄ້ຳປະກັນ ເຮົາສາມາດສຶກສາອົບຮົມໃຫ້ເຂົ້າໃຈກັນໄດ້ ຢູ່ໃນພາຍໃຕ້ແນວທາງນະໂຍບາຍຂອງພັກນີ້ແມ່ນອັນທີໜຶ່ງ. ອັນທີສອງມາ ຈິດໃຈຂອງຄົນສາລະວັນນີ້ກະກວ້າງຂວາງ. ອັນທີສາມມານີ້ ພວກເຮົາກະແຫຼ່ງທ່ອງທ່ຽວຂອງເຮົານີ້ແຫຼະ. ເມື່ອກ່ອນມັນເປີດປີທ່ອງທ່ຽວ ມັນກະມີຄຳຂວັນທ່ອງທ່ຽວ, ແຕ່ວ່າມາຊຸດໃໝ່ມັນກະຄ່ອຍປ່ຽນໄປນາແນວ. ແຕ່ກີ້ເວົ້າວ່າໝາກພ້າວນາໄຊ, ປີ້ງໄກ່ນາປົງ, ເຫຼົ້າຂາວເມືອງຄົງ, ລຳວົງສາລະວັນ. ແຕ່ວ່າພວກເຮົາມາແຕ່ພຸ້ນແລ້ວ, ແຕ່ມາຮອດນີ້ເຮົາກະໄດ້ປ່ຽນໄປນຳໃໝ່ແລ້ວ. ບາງຄົນກະຊົມເຊີຍຢູ່ວ່າ ໂຄສະນາເຫຼົ້າຂາວເມືອງຄົງ ຄືວ່າແຕ່ຊິມື່ນຊິເມົາກັນຫັ້ນນະ ເວົ້າເຖິງພັດທະນາ. ພວກເຮົາກໍໄດ້ປ່ຽນໄປແຕ່ລະໄລຍະນະ ກໍປ່ຽນໄປ. ແຕ່ຕົວຈິງປີ້ງໄກ່ນາປົງນີ້ ມັນເປັນເອກະລັກເດ້. ເຫຼົ້າຂາວກໍເປັນເອກະລັກເດ້. ເອົາໄປກິນໃສ່ກັນແມ້ ເຫຼົ້າແຂວງນັ້ນແຂວງນີ້ເອົາມາໃສ່ກັນບໍ່ຄືກັນ. ແຕ່ວ່າມັນຈະຕ່າງເວລາເຂົາເຈົ້າໄປປະສົມ ໄປຢາກເອົາໄປແລ້ວຢາກໄປປະສົມ ຢາກໄດ້ລາຄາແນວໜຶ່ງ, ແຕ່ຖ້າເອົາຕົ້ນຕຳລັບຂອງມັນນີ້ກະຖືວ່າລົດຊາດມັນດີໄດ໋. ເຈົ້າ. ປີ້ງໄກ່ຄືກັນ, ດຽວນີ້ປີ້ງໄກ່ນາປົງນີ້ກະ ມັນກະດັງ ກິນກະແຊບແທ້. ຢູ່ວຽງກະຄືມີສອງສາມບ່ອນ ມັນກະເປັນເອກະລັກຂອງມັນ. ເຂົາກະເອົາຄົນແຕ່ນາປົງພີ້ໄດ໋ໄປປີ້ງໄດ໋. ເຈົ້າ. ເຂົາກະຈ່າຍເງິນໃຫ້ບ້ານຢູ່ພີ້ໄດ໋. ເຂົາເອົາໄກ່ ໄກ່ກະຕ້ອງແມ່ນໄກ່ລາດ. ຈາກນັ້ນມາຂອງເຜົ່າ ເຜົ່າພວກເຮົາມັນມີຫຼາຍເຜົ່າ. ເຈົ້າເນື້ອໜຶ່ງມັນມີຟ້ອນຍາມອັນບຸນກິນງະບໍ ບຸນອັນລືບບໍ ມັນມີຍາມເຮັດຮີດເຮັດຄອງຂອງເຜົ່າຕ່າງໆ ມັນມີໃນການຟ້ອນເຂມຟ້ອນຫຍັງ ຂ້າງົວຂ້າຄວາຍອ້ອມຕາມປະເພນີມັນກະຍັງມີ. ແຕ່ວ່າບາງອັນພວກເຮົາກະ ໂຕຟ້ອນໂຕຫຍັງໄດ້ຢູ່ ແຕ່ພວກເຮົາພັນໂຕຟ້ອນນະ ຂ້າງົວຂ້າຄວາຍຢູ່ໃນຫຼັກຫັ້ນມັນ ເຈົ້າ ລະພວກເຮົາເບິ່ງກັນກັນໄດ້ ແຕ່ວ່າໂລກເຂົາເບິ່ງ ບາງອັນມັນເປັນການທໍລະມານສັດ. ພວກເຮົາກະຈັກຊິເຮັດຈັ່ງໃດ ຊິໄປປະກະບໍ່ໄດ້ ຊິໃຫ້ສືບຕໍ່ເຮັດ ເຮົາຊິໄປນັ່ງກະຄືວ່າເຮົານີ້ໄປສົ່ງເສີມ ອົງການອື່ນມາເບິ່ງກະວ່າຄືທໍລະມານສັດແນວນັ້ນແນວນີ້ກະມີ. ແຕ່ວ່າມັນກະຫຼາຍອັນໂຕມັນດີງາມ ເຮົາກະເລືອກເອົາອັນດີງາມຂອງມັນຫັ້ນແຫຼະ. ມີຫອຍນີ້ ຄືຫອຍຫອມນີ້ ອາຫານຢູ່ວາປີນີ້ ມັນພິເສດແໝ ໃຜໄປກິນກະຮູ້ວ່າພິເສດ ກິນບໍ່ແພ້ທ້ອງ. ຫອຍບໍ່ຢູ່ໃນນ້ຳ ບໍ່ຢູ່ໃນໃສນີ້ ເປັນຫອຍທີ່ສະອາດ. ມັນໃຫຍ່ແລ້ວ ເປັນບ່າວເປັນສາວແລ້ວ ມັນຈະອອກມາໃຫ້ເຮົາເຫັນ ຈັ່ງໄດ້ເອົາມາກິນ. ໂອ້ ແນ່ນອນບໍ່ເຫັນ ມັນອອກມາເປັນລະດູ. ແມ່ນ. ປີໜຶ່ງມັນອອກມາຈັກເທື່ອ? ອອກມາແຕ່ເທື່ອດຽວ. ຍາມນີ້ມັນອອກມາແລ້ວ ຄືເບື້ອງວາປີ ມັນຂຶ້ນມາ ເຈົ້າກິນໜ່ວຍໃດ ເຈົ້າຈະບໍ່ເຫັນໄຂ່ ບໍ່ເຫັນລູກມັນໃດຢູ່ໃນຫັ້ນ. ມັນໃຫຍ່ແລ້ວ ມັນມີປາກແດງ ມີປາກດຳໃນຕົວຜູ້ຕົວແມ່ເຂົາຫັ້ນແຫຼະ. ໃຫຍ່ແລ້ວມັນຈັ່ງອອກມາເປັນບ່າວ ແນ່ນອນເຈົ້າກໍບໍ່ເຫັນ ໄປຫາຢູ່ໃສກໍບໍ່ເຫັນ ຕ້ອງໃຫຍ່ມາກິນໄດ້ລະຈັ່ງເຫັນ. ຢາກຂໍຂອບໃຈທ່ານເຈົ້າແຂວງຫຼາຍໆເນາະ ສຳລັບເວລາຂອງທ່ານ.